ຍາຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ປະທານກອງປະຊຸມທີ່ເຄົາລົບ ແລະ ນັບຖື, ຮຽນບັນດາທ່ານຮອງປະທານສະພາແຫ່ງຊາດທີ່ເຄົາລົບ ແລະ ນັບຖື, ຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື, ບັນດາແຂກທີ່ມີກຽດ, ທ່ານຍິງ ແລະ ທ່ານຊາຍທີ່ຮັກແພງ. ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈຢ່າງຍິ່ງທີ່ໄດ້ຮັບການອະນຸຍາດຈາກທ່ານປະທານກອງປະຊຸມຕາງໜ້າສານປະຊາຊົນສູງສຸດ ຂຶ້ນສະເໜີກ່ຽວກັບການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນມື້ນີ້. ການນຳສະເໜີຂອງຂ້າພະເຈົ້າປະກອບດ້ວຍຫ້າເນື້ອໃນຄື: ໜຶ່ງ, ສະພາບການຈັດຕັ້ງປະຕິບັດກົດໝາຍວ່າດ້ວຍສານປະຊາຊົນ. ສອງ, ເຫດຜົນ ແລະ ຄວາມຈຳເປັນໃນການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ. ສາມ, ຂະບວນການປັບປຸງ. ສີ່, ໂຄງປະກອບ ແລະ ເນື້ອໃນ. ຫ້າ, ຄາດຄະເນຜົນໄດ້ຮັບ. ຂ້າພະເຈົ້າຂໍອະນຸຍາດສະເໜີເນື້ອໃນລະອຽດດັ່ງນີ້. ໂລແມງທີ 1, ສະພາບການຈັດຕັ້ງປະຕິບັດກົດໝາຍວ່າດ້ວຍສານປະຊາຊົນໃນໄລຍະທີ່ຜ່ານມາ. ໜຶ່ງ, ການຕີລາຄາສະພາບການຈັດຕັ້ງປະຕິບັດ. 1.1 ດ້ານຕັ້ງໜ້າ. ກົດໝາຍວ່າດ້ວຍສານປະຊາຊົນສະບັບນີ້ ຖືໄດ້ວ່າເປັນການປັບປຸງຄັ້ງທີ 5 ຊຶ່ງກົດໝາຍວ່າດ້ວຍສານປະຊາຊົນສະບັບທຳອິດໄດ້ຖືກຮັບຮອງໃນປີ 1989 ແລະ ໃນປີ 2003 ໄດ້ຮັບການປັບປຸງເທື່ອທຳອິດ ຕາມການປັບປຸງລັດຖະທຳມະນູນ. ໃນປີ 2009 ໄດ້ຮັບການປັບປຸງເທື່ອທີສອງ ກ່ຽວກັບລະບົບການຈັດຕັ້ງຂອງສານປະຊາຊົນ. ໃນປີ 2017 ໄດ້ຮັບການປັບປຸງເທື່ອທີສາມ ເພື່ອໃຫ້ສອດຄ່ອງກັບລັດຖະທຳມະນູນປີ 2015. ໃນປີ 2022 ໄດ້ຮັບການປັບປຸງບາງມາດຕາທີ່ຕິດພັນກັບການແຕ່ງຕັ້ງສັບປ່ຽນບ່ອນປະຈຳການຂອງພະນັກງານສານປະຊາຊົນ. ກົດໝາຍວ່າດ້ວຍສານປະຊາຊົນຖືວ່າເປັນເຄື່ອງມືໃຫ້ແກ່ອົງການຕຸລາການໃນການເຄື່ອນໄຫວຕາມພາລະບົດບາດ, ສິດ, ໜ້າທີ່ ຢ່າງມີປະສິດທິພາບ ແລະ ມີຜົນສຳເລັດ, ສະແດງອອກໃນການພິຈາລະນາຕັດສິນ, ພິພາກສາຄະດີມີຄວາມວ່ອງໄວ, ໂປ່ງໃສ, ຖືກຕ້ອງ ແລະ ຮັບປະກັນຄວາມຍຸຕິທຳໃນສັງຄົມ. ຄູ່ຄວາມກໍຄືປະຊາຊົນມີຄວາມເຊື່ອໝັ້ນ, ເຊື່ອຖື ແລະ ພໍໃຈຕໍ່ການໄກ່ເກ່ຍ, ຕັດສິນ, ພິພາກສາຄະດີຂອງສານປະຊາຊົນດີຂຶ້ນຕາມລຳດັບ ແລະ ເປັນເຄື່ອງມືອັນສຳຄັນໃນການຄຸ້ມຄອງ, ເຄື່ອນໄຫວການແຕ່ງຕັ້ງຍົກຍ້າຍ, ປົດຕຳແໜ່ງ ຫຼື ສັບປ່ຽນບ່ອນປະຈຳການ, ການຕິດຕາມກວດກາຜູ້ພິພາກສາ ເພື່ອຮັບປະກັນໃຫ້ຜູ້ພິພາກສາມີຈັນຍາບັນ, ຈັນຍາທຳໃນການພິຈາລະນາ, ຕັດສິນ, ພິພາກສາຄະດີໃຫ້ມີຄວາມວ່ອງໄວ, ໂປ່ງໃສ, ຖືກຕ້ອງ, ຄົບຖ້ວນ ແລະ ພາວະວິໄສ. ເຮັດໃຫ້ສັງຄົມມີຄວາມສະຫງົບສຸກ, ມີຄວາມເປັນລະບຽບຮຽບຮ້ອຍ, ປະກອບສ່ວນເຂົ້າໃນການສ້າງລັດທີ່ປົກຄອງໂດຍກົດໝາຍຢູ່ ສປປ ລາວ ເຂົ້າສູ່ເບື້ອງເລິກເທື່ອລະກ້າວ. 1.2 ຂໍ້ຫຍຸ້ງຍາກ. ອີງໃສ່ສະພາບເສດຖະກິດສັງຄົມຂອງປະເທດເຮົາມີການຂະຫຍາຍຕົວຢ່າງວ່ອງໄວ, ຄຽງຄູ່ກັນນັ້ນ ຂໍ້ຂັດແຍ່ງກໍເກີດຂຶ້ນຫຼາຍ, ມີທັງລັກສະນະຫຍຸ້ງຍາກ ແລະ ສະຫຼັບຊັບຊ້ອນຂຶ້ນກວ່າເກົ່າ, ເຮັດໃຫ້ການດຳເນີນ ແລະ ພິຈາລະນາຕັດສິນພິພາກສາຄະດີຂອງສານພົບຄວາມຫຍຸ້ງຍາກ, ຜູ້ພິພາກສາບໍ່ພຽງພໍ, ການສະເໜີແຕ່ງຕັ້ງ ຫຼື ປົດຕຳແໜ່ງຜ່ານຫຼາຍຂັ້ນຕອນ, ການຄຸ້ມຄອງສຳນວນຄະດີ, ຄຳຕັດສິນຂອງສານບໍ່ເປັນລະບົບ, ມີການຕົກເຫ່ຍເສຍຫາຍ, ການສັງລວມພາກປະຕິບັດການດຳເນີນຄະດີ ແລະ ການສ້າງປະເພນີສານຍັງເຮັດໄດ້ໜ້ອຍ. ສອງ, ບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດ. ການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ແມ່ນອີງໃສ່ລັດຖະທຳມະນູນທີ່ປະກາດໃຊ້ໃນປັດຈຸບັນ. ກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງທີ່ສະພາແຫ່ງຊາດໄດ້ຮັບຮອງໃນປີ 2024, ນິຕິກຳອື່ນໆທີ່ກ່ຽວຂ້ອງ ແລະ ສະພາບການຈັດຕັ້ງປະຕິບັດຕົວຈິງ. ການຄຸ້ມຄອງມະຫາພາກຂອງສານປະຊາຊົນຕ້ອງມີກົນໄກວ່ອງໄວ ເພື່ອເຮັດໃຫ້ການພິຈາລະນາຕັດສິນພິພາກສາຄະດີມີຄວາມວ່ອງໄວ, ໂປ່ງໃສ, ຖືກຕ້ອງຕາມກົດໝາຍ ແລະ ຮັບປະກັນຄວາມຍຸຕິທຳ. ການແຕ່ງຕັ້ງຍົກຍ້າຍ ຫຼື ປົດຕຳແໜ່ງຂອງພະນັກງານສານປະຊາຊົນ ຕ້ອງມີກົນໄກລະອຽດທີ່ວ່ອງໄວ ແລະ ທັນສະພາບການ. ໂລແມງທີ 2 ເຫດຜົນ ແລະ ຄວາມຈຳເປັນ. ໜຶ່ງ, ເຫດຜົນໃນການປັບປຸງ. ໃນປີ 2018 ຄະນະບໍລິຫານງານສູນກາງພັກໄດ້ອອກມະຕິສະບັບເລກທີ 037 ຄບສພ ລົງວັນທີ 18 ມິຖຸນາ 2018 ວ່າດ້ວຍການຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ແລະ ກົມການເມືອງສູນກາງພັກໄດ້ອອກມະຕິສະບັບເລກທີ 112 ກມສພ ລົງວັນທີ 2 ມິຖຸນາ 2020 ວ່າດ້ວຍການຍົກສູງຄຸນນະພາບການດຳເນີນຄະດີຕາມຂະບວນຍຸຕິທຳ. ສານປະຊາຊົນສູງສຸດໄດ້ກຳນົດແຜນພັດທະນາລະບົບສານ 5 ປີ ຄັ້ງທີ 4 ແຕ່ປີ 2021-2025 ໂດຍໄດ້ກຳນົດແຜນງານໂຄງການໃນການຄຸ້ມຄອງ ແລະ ການເຄື່ອນໄຫວການປະຕິບັດໜ້າທີ່ຂອງຜູ້ພິພາກສາໃຫ້ມີຄວາມໂປ່ງໃສໃນທຸກຂັ້ນຕອນຂອງການດຳເນີນຄະດີ ແລະ ຮັບປະກັນໃຫ້ການຕັດສິນຄະດີຖືກຕ້ອງຕາມກົດໝາຍ ແລະ ຄວາມຈິງໄປຄຽງຄູ່ກັນ. ທັງຮັບປະກັນການຄຸ້ມຄອງມະຫາພາກຂອງສານປະຊາຊົນສູງສຸດຕໍ່ສານປະຊາຊົນທ້ອງຖິ່ນ ແລະ ສານທະຫານຢ່າງມີປະສິດທິຜົນ, ປະສິດທິພາບ, ໂດຍສະເພາະແມ່ນການແຕ່ງຕັ້ງ, ຍົກຍ້າຍ, ປົດຕຳແໜ່ງ ຫຼື ສັບປ່ຽນບ່ອນປະຈຳການ ແລະ ຕິດຕາມກວດກາການປະຕິບັດໜ້າທີ່ຂອງສານປະຊາຊົນໃຫ້ວ່ອງໄວ ແລະ ທັນຕາມສະພາບຕົວຈິງ. ການຄຸ້ມຄອງສຳນວນຄະດີຂອງສານສຳຄັນ ບໍ່ທັນມີກົນໄກຊັດເຈນ, ເຮັດໃຫ້ການຄຸ້ມຄອງກວດກາການຕັດສິນຂອງສານບໍ່ສາມາດຮູ້ໄດ້ຂັ້ນຕອນການສິ້ນສຸດການດຳເນີນຄະດີຕາມຂະບວນຍຸຕິທຳ. ສະນັ້ນ, ຈຶ່ງຕ້ອງໄດ້ກຳນົດກົນໄກການຄຸ້ມຄອງບັນຫາດັ່ງກ່າວໃຫ້ລະອຽດ. ສອງ, ຄວາມຈຳເປັນໃນການປັບປຸງ. ພາຍຫຼັງທີ່ກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນໄດ້ຮັບຮອງໃນປີ 2022 ແມ່ນໄດ້ມີການນຳໃຊ້ມາໄດ້ 3 ປີແລ້ວ, ຈົນມາຮອດປີ 2024 ສະພາແຫ່ງຊາດໄດ້ຮັບຮອງກົດໝາຍວ່າດ້ວຍການດຳເນີນຄະດີແພ່ງສະບັບປັບປຸງ ແລະ ໃນຕົ້ນປີ 2025 ກໍໄດ້ປະກາດໃຊ້ລັດຖະທຳມະນູນສະບັບປັບປຸງ. ພ້ອມດຽວກັນນັ້ນ, ອີງໃສ່ສະພາບການຈັດຕັ້ງປະຕິບັດແຜນພັດທະນາລະບົບສານ 5 ປີ ຄັ້ງທີ 4 ແຕ່ 2021 ຫາ 2025 ແລະ ແຜນການເຄື່ອນໄຫວວຽກງານຮອບດ້ານຂອງສານປະຊາຊົນໃນຕໍ່ໜ້າ, ຈຶ່ງມີຄວາມຈຳເປັນໃນການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ. ເນື່ອງຈາກວ່າ, ອັນທີໜຶ່ງ, ອີງໃສ່ສະພາບຄວາມຫຍຸ້ງຍາກໃນການຈັດຕັ້ງປະຕິບັດ ແລະ ການນຳໃຊ້ກົດໝາຍໃນຕົວຈິງ ແມ່ນບໍ່ສອດຄ່ອງກັບລັດຖະທຳມະນູນ ແລະ ກົດໝາຍວ່າດ້ວຍການດຳເນີນຄະດີແພ່ງສະບັບທີ່ໄດ້ປັບປຸງໃໝ່. ສອງ, ການແຕ່ງຕັ້ງຍົກຍ້າຍ ຫຼື ປົດຕຳແໜ່ງຂອງພະນັກງານສານປະຊາຊົນຍັງມີກົນໄກບໍ່ລະອຽດຈະແຈ້ງ, ມີບາງອັນຊ້ຳຊ້ອນ, ເຮັດໃຫ້ມີປາກົດການແກ້ໄຂບຸກຄະລາກອນມີຄວາມແກ່ຍາວຊັກຊ້າ. ສາມ, ການຄຸ້ມຄອງ ແລະ ການຕິດຕາມກວດກາການປະຕິບັດໜ້າທີ່ ແລະ ການປະພຶດຂອງພະນັກງານຕຸລາການ ແລະ ຜ່ານຫຼາຍຂັ້ນຕອນໂດຍບໍ່ສົມເຫດສົມຜົນ. ໂລແວງທີສາມ, ຂະບວນການປັບປຸງ. ການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ໄດ້ປະຕິບັດຕາມຂັ້ນຕອນທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການສ້າງນິຕິກຳ ຕິດພັນກັບການຂະບວນລັດຖະທຳມະນູນທີ່ໄດ້ປະຊາຊົນ ຊຶ່ງມີຂະບວນການດັ່ງນີ້. ອັນທີໜຶ່ງ, ໄດ້ແຕ່ງຕັ້ງຄະນະສອບມາດຕາກົດໝາຍ ໂດຍໃຫ້ຮອງປະທານສານປະຊາຊົນສູງສຸດລົງເລິກຊີ້ນຳ ມີໜ້າຈະ ແລະ ຄົ້ນຄວ້າທີ່ກ່ຽວຂ້ອງຊົນສຸດ. ສອງ, ໄດ້ພັກ ແລະ ຂໍ້ຍາກໃນປັບປຸງບາງມາດຕາຂອງວ່າດ້ວຍສານປະຊາຊົນ ທີ່ຈະ ການປະຊຸມສຳມະນາວິທະຍາສາດກ່ຽວກັບການເຄື່ອນໄຫວວຽກງານຂອງສານ ເພື່ອເປັນການປະເມີນ ແລະ ສັງລວມພາກປະຕິບັດຂອງສານໃນການປັບປຸງເນື້ອ ໜ້າຮັບຜິດຊອບຈັດກອງຄົ້ນຄວ້າສັງລວມຜົນການສຳມະນາວິທະຍາສາດ ແລະ ສັງລວມເນື້ອລັດຖະທຳມະນູນເປັນໂຄງຮ່າງ ແລະ ເນື້ອໃນປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນໃນເບື້ອງຕົ້ນ. ຫ້າ ໄດ້ນຳສະເໜີຮ່າງປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ຕໍ່ຄະນະນຳສະພາຜູ້ພິພາກສາຂອງສານປະຊາຊົນມີຄຳເຫັນ. ຫົກ ໄດ້ນຳສະເໜີຮ່າງຕໍ່ຄະນະປະຈຳສະພາແຫ່ງຊາດພິຈາລະນາຕາມລະບຽບການ. ເຈັດ ໄດ້ຜ່ານກອງປະຊຸມກວດກາເນື້ອໃນຮອບດ້ານ ຮ່ວມກັບກຳມາທິການກົດ ກຳມາທິການຍຸຕິທຳ, ສຳນັກງານປະທານປະເທດ, ສຳນັກງານນາຍົກລັດຖະມົນຕີ ແລະ ພາກສ່ວນທີ່ກ່ຽວຂ້ອງ. ແປດ ໄດ້ຜ່ານກອງປະຊຸມຍົກຄຸນນະພາບທາງດ້ານເນື້ອໃນໃຫ້ແກ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເພື່ອມີຄວາມເຫັນ ແລະ ຄະນະຮັບຜິດຊອບໄດ້ປັບປຸງຕາມຄວາມເຫັນໃນກອງປະຊຸມດັ່ງກ່າວ. ລະແບ່ງທີສີ່ ໂຄງປະກອບ ແລະ ເນື້ອໃນ. ໂຄງປະກອບຂອງກົດໝາຍສະບັບນີ້ປະກອບມີສີ່ມາດຕາ ຕາມຮູບແບບ ແລະ ໂຄງປະກອບຂອງການປັບປຸງບາງມາດຕາ. ສ່ວນເນື້ອໃນການປັບປຸງແມ່ນໄດ້ປັບປຸງທັງໝົດຫົກມາດຕາ. ໃນນັ້ນ ໄດ້ປັບປຸງມາດຕາ 18 ຂອງກົດໝາຍວ່າດ້ວຍສານປະຊາຊົນ ສະບັບປັບປຸງປີ 2017 ເພື່ອໃຫ້ສອດຄ່ອງກັບເນື້ອໃນຂອງມາດຕາ 89 ວັກທີ 3 ຂອງລັດຖະທຳມະນູນ. ມາດຕາ 20 ຂອງກົດໝາຍວ່າດ້ວຍສານປະຊາຊົນ ສະບັບປັບປຸງປີ 2017 ເພື່ອໃຫ້ສອດຄ່ອງກັບເນື້ອໃນຂອງມາດຕາ 91 ວັກ 2 ຂອງລັດຖະທຳມະນູນ. ມາດຕາ 21 ທີ່ກຳນົດໃນມາດຕາ 2 ຂໍ້ 2 ຂອງກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ສະບັບປີ 2022 ເພື່ອໃຫ້ສອດຄ່ອງກັບເນື້ອໃນມາດຕາ 78 ຂໍ້ 9 ຂອງລັດຖະທຳມະນູນ. ມາດຕາ 27 ຂອງກົດໝາຍວ່າດ້ວຍສານປະຊາຊົນ ສະບັບປັບປຸງປີ 2017 ເພື່ອໃຫ້ສອດຄ່ອງກັບເນື້ອໃນຂອງມາດຕາ 21 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງ ທີ່ໄດ້ຮັບຮອງເອົາການປັບປຸງໃນທ້າຍປີ 2024. ມາດຕາ 37 ທີ່ກຳນົດໃນມາດຕາ 2 ຂໍ້ 3 ຂອງກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ສະບັບປີ 2022 ເພື່ອໃຫ້ສອດຄ່ອງກັບເນື້ອໃນມາດຕາ 57, 6, 80 ແລະ 92 ຂອງລັດຖະທຳມະນູນ. ມາດຕາ 38 ທີ່ກຳນົດໃນມາດຕາ 2 ຂໍ້ 4 ຂອງກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ເພື່ອໃຫ້ສອດຄ່ອງກັບເນື້ອໃນມາດຕາ 21 ແລະ ມາດຕາ 37 ຂອງກົດໝາຍສະບັບນີ້. ລະແບ່ງທີຫ້າ ຄາດຄະເນຜົນໄດ້ຮັບ. ພາຍຫຼັງກົດໝາຍສະບັບນີ້ໄດ້ຮັບການຮັບຮອງ ແລະ ປະກາດໃຊ້ແລ້ວ, ຄາດຄະເນຜົນໄດ້ຮັບຕົ້ນຕໍມີດັ່ງນີ້. ອັນທີໜຶ່ງ, ກົດໝາຍສະບັບນີ້ຈະກາຍເປັນເຄື່ອງມືສຳຄັນໃຫ້ແກ່ສານປະຊາຊົນສູງສຸດ ແລະ ສານປະຊາຊົນທ້ອງຖິ່ນ ແລະ ສານທະຫານ ນຳໃຊ້ເຂົ້າໃນການຄຸ້ມຄອງ, ຕິດຕາມ, ກວດກາການປະຕິບັດໜ້າທີ່ຂອງສານປະຊາຊົນຢ່າງມີປະສິດທິພາບ, ຮັບປະກັນໃຫ້ການຕັດສິນພິພາກສາຄະດີມີຄວາມວ່ອງໄວ, ໂປ່ງໃສ, ຖືກຕ້ອງ ແລະ ເປັນທຳຍິ່ງຂຶ້ນ. ສອງ, ການແຕ່ງຕັ້ງຍົກຍ້າຍ ຫຼື ປົດຕຳແໜ່ງຂອງພະນັກງານລັດຖະກອນຂອງສານມີຄວາມໂປ່ງໃສ, ຖືກຕ້ອງກັບສະພາບຄວາມເປັນຈິງ. ຊຶ່ງທັງໝົດນີ້ແມ່ນການສະເໜີກ່ຽວກັບການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ແລະ ກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ເພື່ອໃຫ້ຮ່າງກົດໝາຍສະບັບນີ້ມີເນື້ອໃນຄົບຖ້ວນ, ສົມບູນ, ມີຄວາມຊັດເຈນ ແລະ ສອດຄ່ອງກັບສະພາບຄວາມເປັນຈິງ, ຈຶ່ງຮຽນສະເໜີມາຍັງບັນດາທ່ານສະມາຊິກສະພາແຫ່ງຊາດ ເພື່ອປະກອບຄວາມຄິດຄວາມເຫັນ ຊ່ວຍເພື່ອໃຫ້ເນື້ອໃນຂອງຮ່າງກົດໝາຍສະບັບນີ້ມີເນື້ອໃນທີ່ຊັດເຈນຈະແຈ້ງກວ່າເກົ່າ. ທ້າຍສຸດນີ້ ຂໍອວຍພອນໃຫ້ປະທານກອງປະຊຸມ, ຄະນະປະທານ ແລະ ບັນດາທ່ານສະມາຊິກສະພາແຫ່ງຊາດ ແລະ ແຂກທີ່ມີກຽດ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ. ອວຍພອນໃຫ້ກອງປະຊຸມສະໄໝສາມັນສະພາແຫ່ງຊາດ ສະໄໝຄັ້ງນີ້ປະສົບຜົນສຳເລັດຢ່າງຈົບງາມ. ຂໍຂອບໃຈ. ຂໍສະແດງຄວາມຂອບໃຈນຳທາງທ່ານປະລິນຍາເອກ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດ ທີ່ໄດ້ຕາງໜ້າໃຫ້ຄະນະຮັບຜິດຊອບປັບປຸງກົດໝາຍວ່າດ້ວຍສານປະຊາຊົນ ໄດ້ສະເໜີກ່ຽວກັບເຫດຜົນຄວາມຈຳເປັນ ແລະ ຄາດຄະເນຜົນໄດ້ຮັບ. ຕໍ່ໄປຂ້າພະເຈົ້າຂໍເຈາະຈີ້ມບາງບັນຫາຕໍ່ບັນດາທ່ານຜູ້ແທນ. ບັນ ບັນດາທ່ານທີ່ນັບຖື, ຜ່ານການຟັງການສະເໜີຂອງທ່ານປະທານສານປະຊາຊົນສູງສຸດ ກ່ຽວກັບເຫດຜົນ ແລະ ຄວາມຈຳເປັນຂອງການປັບປຸງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ເພື່ອໃຫ້ສອດຄ່ອງກັບລັດຖະທຳມະນູນສະບັບປັບປຸງ 2025 ເຊິ່ງຕິດພັນກັບສິດ ແລະ ໜ້າທີ່ຂອງສານປະຊາຊົນໃນການແຕ່ງຕັ້ງພະນັກງານລັດຖະກອນຂອງຕົນໃຫ້ມີຄວາມຖືກຕ້ອງ. ສະນັ້ນ ເພື່ອເປັນບ່ອນອີງໃຫ້ແກ່ບັນດາທ່ານ, ຂ້າພະເຈົ້າຂໍເຈາະຈີ້ມບາງບັນຫາດັ່ງນີ້. ຕາມທີ່ທາງທ່ານປະທານສານໄດ້ສະເໜີໄປເມື່ອກີ້ ແມ່ນຈະມີການປັບປຸງຢູ່ຫົກມາດຕາ, ແຕ່ຂ້າພະເຈົ້າຂໍເນັ້ນມີແຕ່ສາມມາດຕາ. ໜຶ່ງ, ມາດຕາ 21 ສິດ ແລະ ໜ້າທີ່ຂອງສານປະຊາຊົນສູງສຸດ ໃນຂໍ້ 8 ໄດ້ມີການປັບປຸງໂດຍໄດ້ເພີ່ມການພິຈາລະນາແຕ່ງຕັ້ງ ແລະ ປົດຕຳແໜ່ງຮອງປະທານສານປະຊາຊົນພາກ, ປະທານ, ຮອງປະທານສານປະຊາຊົນນະຄອນຫຼວງ, ແຂວງ, ສານປະຊາຊົນເຂດເຂົ້າຕື່ມ. ບັນດາທ່ານເຫັນວ່າເໝາະສົມແລ້ວບໍ່? ສອງ, ມາດຕາ 37 ການເລືອກຕັ້ງ, ແຕ່ງຕັ້ງ, ຍົກຍ້າຍ ແລະ ປົດຕຳແໜ່ງ ຫຼື ສັບປ່ຽນບ່ອນປະຈຳການ ໄດ້ມີການປັບປຸງເນື້ອໃນວັກທີ 1, ວັກທີ 3 ແລະ 4 ໂດຍໄດ້ປັບປຸງບັນດາບາງເນື້ອໃນເຂົ້າຕື່ມ ເພື່ອໃຫ້ສອດຄ່ອງກັບລັດຖະທຳມະນູນສະບັບປັບປຸງປີ 2025 ແລະ ກົດໝາຍວ່າດ້ວຍສະພາແຫ່ງຊາດ. ຕໍ່ການປັບປຸງດັ່ງກ່າວ, ບັນດາທ່ານເຫັນວ່າສອດຄ່ອງ ແລະ ຄົບຖ້ວນແລ້ວບໍ່ ຫຼື ຄວນຈະກຳນົດເພີ່ມບັນຫາໃດຕື່ມ? ສາມ, ມາດຕາ 38 ສິດ ແລະ ໜ້າທີ່ຂອງປະທານສານປະຊາຊົນສູງສຸດ ໄດ້ມີການປັບປຸງໂດຍເພີ່ມຂໍ້ 14 ຄືການແຕ່ງຕັ້ງ ແລະ ປົດຕຳແໜ່ງຂອງຮອງປະທານສານປະຊາຊົນພາກ, ປະທານ, ຮອງປະທານສານປະຊາຊົນນະຄອນຫຼວງ, ແຂວງ ແລະ ສານປະຊາຊົນເຂດ. ໃນຂໍ້ 15 ໄດ້ປັບປຸງໂດຍເພີ່ມສິດໃນການສັບປ່ຽນບ່ອນປະຈຳການຂອງປະທານສານປະຊາຊົນພາກ, ນະຄອນຫຼວງ, ແຂວງ ແລະ ເຂດເຂົ້າຕື່ມ. ບັນດາທ່ານເຫັນວ່າການກຳນົດດັ່ງກ່າວເໝາະສົມແລ້ວບໍ່? ນອກຈາກນັ້ນ, ນອກຈາກມາດຕາທີ່ໄດ້ກ່າວມານັ້ນ, ບັນດາທ່ານເຫັນວ່າຍັງມີມາດຕາໃດອີກບໍ່ ທີ່ຄວນມີການປັບປຸງເພື່ອໃຫ້ສອດຄ່ອງກັບລັດຖະທຳມະນູນສະບັບປີ 2025 ແລະ ເພື່ອຮັບປະກັນໃຫ້ເນື້ອໃນມີຄວາມໝາຍ, ມີຄວາມຈະແຈ້ງ, ຮັດກຸມ ແລະ ຄົບຖ້ວນຕື່ມ? ບັນດາທ່ານກໍສາມາດມີຄຳເຫັນເພີ່ມເຕີມໄດ້. ຕໍ່ໄປນີ້ ຂ້າພະເຈົ້າຂໍເຊີນທາງຄະນະຮັບຜິດຊອບປັບປຸງກົດໝາຍວ່າດ້ວຍສານປະຊາຊົນຂຶ້ນປະຈຳທີ່. ບັນດາທ່ານໃນຄະນະຮັບຜິດຊອບປັບປຸງຮ່າງກົດໝາຍສະບັບນີ້ມີຄຳເຫັນຫຍັງອີກບໍ່? ບໍ່ມີຄຳເຫັນເຈົ້າ. ບໍ່ມີຄຳເຫັນ, ພວກເຮົາສືບຕໍ່ດຳເນີນກອງປະຊຸມເນາະ ດ້ວຍການປະກອບຄຳຄິດຄຳເຫັນຂອງບັນດາທ່ານ. ບັນດາທ່ານທີ່ນັບຖື, ອີງຕາມການລົງທະບຽນຂອງບັນດາທ່ານ, ຕໍ່ໄປຂ້າພະເຈົ້າຂໍເຊີນທ່ານ ປອ ສົມໄຊ ສີຫາຈັກ ປະກອບຄຳເຫັນ. ຢູ່ໃນໜ້າຈໍຄອມພິວເຕີຂອງຂ້າພະເຈົ້າຍັງບໍ່ທັນມີໃຜລົງທະບຽນ. ຊິໄດ້ຊີ້ມືເອົາບໍ່ເນາະ? ເອົາ ເຊີນທ່ານສົມໄຊເຈົ້າ. ຂໍຂອບໃຈທ່ານປະທານ. ກ່ອນອື່ນຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນທ່ານຮອງປະທານສານປະຊາຊົນສູງສຸດທີ່ເຄົາລົບຢ່າງສູງ, ບັນດາທ່ານສະມາຊິກສະພາແຫ່ງຊາດ, ຄະນະຮັບຜິດຊອບສ້າງຮ່າງກົດໝາຍ, ແຂກທີ່ມີກຽດທີ່ນັບຖື. ຂ້າພະເຈົ້າ ສົມໄຊ ສີຫາຈັກ ສະມາຊິກສະພາແຫ່ງຊາດເຂດ 15 ແຂວງຈຳປາສັກ ຂໍອະນຸຍາດມີຄຳເຫັນຕໍ່ຮ່າງກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ. ໂດຍພື້ນຖານແລ້ວ ຂ້າພະເຈົ້າສະແດງຄວາມເຫັນດີ ແລະ ສະໜັບສະໜູນເປັນຢ່າງຍິ່ງເນາະ ຕໍ່ການສະເໜີກ່ຽວກັບເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍວ່າດ້ວຍບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນນີ້ເນາະ ກໍຄືສະໜັບສະໜູນກ່ຽວກັບເລື່ອງການກະກຽມ ເນື້ອໃນຂອງຮ່າງກົດໝາຍສະບັບດັ່ງກ່າວຂອງທາງຄະນະຮັບຜິດຊອບ ອັນນີ້ສະໜັບສະໜູນເນາະ. ແຕ່ວ່າຂ້າພະເຈົ້າຂໍມີບາງຄຳເຫັນເພື່ອເປັນການແລກປ່ຽນຢູ່ໃນບາງມາດຕາ ສອງສາມມາດຕາຄືດັ່ງນີ້. ກ່ອນອື່ນໝົດເລີ່ມຈາກມາດຕາ 20 ຢູ່ໃນມາດຕາ 20 ນີ້ແມ່ນໄດ້ກຳນົດສານປະຊາຊົນສູງສຸດ. ຂ້າພະເຈົ້າຂໍອ່ານ. ສານປະຊາຊົນສູງສຸດແມ່ນອົງການພິພາກສາສູງສຸດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີພາລະບົດບາດດຳເນີນຄະດີ, ຄຸ້ມຄອງທາງດ້ານການຈັດຕັ້ງບໍລິຫານ, ກວດກາທາງດ້ານວິຊາສະເພາະ. ຕົວບຸມວ່າກວດກາທາງດ້ານວິຊາສະເພາະ ຕໍ່ມານີ້ ຂ້າພະເຈົ້າຢາກສະເໜີວ່າໃຫ້ຕື່ມວ່າກວດກາທາງດ້ານການບໍລິຫານຄະດີຂອງປະຊາຊົນນີ້ເຂົ້າຕື່ມເນາະ. ເປັນຫຍັງຈຶ່ງເວົ້າແນວນັ້ນ? ເພາະວ່າຂ້າພະເຈົ້າກໍບໍ່ທັນເຂົ້າໃຈວ່າການກວດກາທາງດ້ານວິຊາສະເພາະນີ້ ແມ່ນກວມລວມເອົາທັງການກວດກາທາງການບໍລິຫານຄະດີຫຼືບໍ່? ຄັນຖ້າຫາກວ່າການກວດກາທາງດ້ານວິຊາສະເພາະຫາກກວມເອົາການກວດກາທາງດ້ານການບໍລິຫານຄະດີກໍແລ້ວໄປ, ແຕ່ກໍຕ້ອງໄດ້ອະທິບາຍເນາະ ໃຫ້ມີຄວາມຊັດເຈນ, ມີຄວາມເປັນເອກະພາບ. ແຕ່ໃນກໍລະນີທີ່ການກວດກາທາງດ້ານວິຊາສະເພາະນີ້ ຫາກບໍ່ກວມເອົາກ່ຽວກັບເລື່ອງການກວດກາການບໍລິຫານຄະດີ, ຂ້າພະເຈົ້າສະເໜີໃຫ້ປັບປຸງເອົາເຂົ້າໃສ່ເນາະ. ເຫດຜົນກໍຢູ່ບ່ອນວ່າ ການບໍລິຫານຄະດີນີ້ແມ່ນມີຄວາມສຳຄັນຫຼາຍ. ຄະດີທີ່ເຂົ້າມານີ້ ຈະໄດ້ຮັບການແກ້ໄຂໄວຫຼືຊ້າ ມັນຂຶ້ນກັບການບໍລິຫານຄະດີ. ອັນນີ້ຢູ່ໃນກອງປະຊຸມສະພາຂອງໝູ່ເຮົາຢູ່ສະຖານທີ່ນີ້ ກໍໄດ້ເວົ້າກັນຕະຫຼອດກ່ຽວກັບ ອົງການຕຸລາການສານປະຊາຊົນນີ້ ຕັດສິນຄະດີນີ້ຊັກຊ້າແກ່ຍາວເນາະ ຫຼາຍອັນຫຼາຍແນວ. ຍ້ອນຫຍັງ? ຍ້ອນວ່າເຫດຜົນໜຶ່ງກໍແມ່ນມາຈາກການກວດກາທາງດ້ານບໍລິຫານຄະດີຂອງພວກເຮົານີ້. ດັ່ງນັ້ນ ຂ້າພະເຈົ້າຈຶ່ງສະເໜີໃຫ້ທາງຄະນະຮັບຜິດຊອບພິຈາລະນາກ່ຽວກັບເລື່ອງການກວດກາການບໍລິຫານຄະດີນີ້ຕື່ມອີກເນາະ. ອັນນັ້ນແມ່ນຈຸດໜຶ່ງ. ຕໍ່ມາມາດຕາ 21 ມາດຕາ 21 ນີ້ກໍບໍ່ນອນຢູ່ໃນຄຳຖາມເຈາະຈີ້ມຂອງປະທານ, ແຕ່ວ່າອ່ານໄປອ່ານມາແລ້ວ ຂ້າພະເຈົ້າຂໍມີບາງຄຳເຫັນແລກປ່ຽນຄືແນວນີ້, ໂດຍສະເພາະແມ່ນຢູ່ໃນຂໍ້ 2.3 ທີ່ໄດ້ກຳນົດວ່າຄະດີອື່ນ, ອັນນີ້ແມ່ນສິດຂອງສານປະຊາຊົນເຂດເນາະ ທີ່ໄດ້ກຳນົດວ່າຄະດີອື່ນໆທີ່ກຳນົດໄວ້ໃນກົດໝາຍ. ດັ່ງນັ້ນ ຢູ່ໃນຈຸດນີ້ ຂ້າພະເຈົ້າຢາກສະເໜີແລກປ່ຽນກັບທາງຄະນະຮັບຜິດຊອບວ່າ ຍັງມີຄະດີໃດອີກບໍ່ ທີ່ວ່າໄດ້ກຳນົດໄວ້ໃນກົດໝາຍ ທີ່ເວົ້າເຖິງສິດອຳນາດຂອງປະຊາຊົນ ຂອງສານປະຊາຊົນເຂດ? ແລະ ຂ້າພະເຈົ້າສະເໜີວ່າ ຄັນຖ້າວ່າມີ ໃຫ້ເອົາມາໃສ່ຢູ່ໃນກົດໝາຍນີ້ໂລດເນາະ, ໃຫ້ເອົາກົດໝາຍໂລດ, ບໍ່ໃຫ້ອີງໃສ່ກົດໝາຍນັ້ນກົດໝາຍນີ້, ເພາະວ່າໂຕນີ້ມັນເປັນກົດໝາຍຢູ່ແລ້ວ ແລະ ອັນໜຶ່ງກໍຕ້ອງໄດ້ກຳນົດໃຫ້ມັນຊັດເຈນ. ອັນສອງມານີ້ກໍຕ້ອງໄດ້ກຳນົດເພື່ອຫຍັງ? ເພື່ອບໍ່ໃຫ້ມີຊ່ອງວ່າງໃນການຈັດຕັ້ງປະຕິບັດ. ອັນນີ້ເຫັນວ່າມີຄວາມຈຳເປັນຈະຕ້ອງໄດ້ສະເໜີທາງຄະນະກວດກາເບິ່ງເນາະ. ອັນຄຳວ່າອື່ນໆນີ້ມັນເປັນຊ່ອງວ່າງເນາະ, ຈັ່ງຊັ້ນສະເໜີພິຈາລະນາ. ສ່ວນມາດຕາ 37 ຕາມຄຳຖາມເຈາະຈີ້ມຂອງປະທານ ອັນນີ້ຂ້າພະເຈົ້າເຫັນດີ ສະໜັບສະໜູນທີ່ສຸດ, ໂດຍສະເພາະແມ່ນເລື່ອງການແຕ່ງຕັ້ງຮອງປະທານສານປະຊາຊົນພາກເນາະ, ປະທານສານປະຊາຊົນແຂວງ ອີ່ຫຍັງອື່ນ ອັນນີ້ຂ້າພະເຈົ້າເຫັນດີ ສະໜັບສະໜູນ. ສະເໜີເພີ່ມຕື່ມອີກຢູ່ໃນມາດຕາ 21 ນີ້ ຢູ່ບ່ອນວ່າ ຕິດຕາມກວດກາ, ອັນນີ້ເປັນສິດອຳນາດຂອງສານປະຊາຊົນເຂດ ຢູ່ວ່າຕິດຕາມກວດກາປະເມີນຜົນການປະຕິບັດໜ້າທີ່ຂອງຜູ້ພິພາກສາ. ອັນນີ້ເຫັນວ່າມີຄວາມຈຳເປັນ, ມີຄວາມຈຳເປັນຫຼາຍເນາະ, ສະເໜີເຂົ້າໃສ່ຢູ່ໃນກົດໝາຍນີ້ຕື່ມອີກເນາະ. ແລະ ຕໍ່ມາຢູ່ໃນມາດຕາ 38 ສິດໜ້າທີ່ຂອງປະທານສານປະຊາຊົນສູງສຸດຢູ່ໃນ 18 ສິດນະ, ຂ້າພະເຈົ້າເຫັນດີສະໜັບສະໜູນ, ແຕ່ຂ້າພະເຈົ້າຂໍເພີ່ມອີກສອງສິດຂອງປະທານສານປະຊາຊົນສູງສຸດນີ້. ເພີ່ມອັນທີໜຶ່ງນີ້ແມ່ນເພີ່ມມາຢູ່ມັນວ່າ ປະສານສົມທົບກັບກະຊວງຍຸຕິທຳໃນການຈັດຕັ້ງປະຕິບັດຄຳຕັດສິນຂອງສານ. ໂຕນີ້ເຫັນວ່າມີຄວາມຈຳເປັນສຳຄັນຫຼາຍເນາະ ເພື່ອແກ້ໄຂບັນຫາຢູ່ໃນພາກອັນນັ້ນ ການປະຕິບັດຄຳຕັດສິນນີ້ມັນອັ່ງອໍຫຼາຍ ມາຮອດປັດຈຸບັນນີ້ກໍບໍ່ຮູ້ວ່າຊິມີຈຳນວນເທົ່າໃດ ຫຼາຍໝື່ນຄະດີແຫຼະ ຫຼາຍໝື່ນພັນຄະດີ. ຈັ່ງຊັ້ນໃນການຈັດຕັ້ງປະຕິບັດຄຳຕັດສິນ ສານເປັນຜູ້ຕັດສິນ ລົງຄຳຕັດສິນ ລົງຄຳພິພາກສາເນາະ, ສ່ວນກະຊວງຍຸຕິທຳເປັນຜູ້ຈັດຕັ້ງປະຕິບັດ ຈະຕ້ອງໄດ້ມີການປະສານສົມທົບກັນນີ້ນະ ເພື່ອຮັບປະກັນຫຍັງ? ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດຄຳຕັດສິນໃຫ້ມັນມີຜົນສຳເລັດຊະ. ບາງເທື່ອນີ້ສານຕັດສິນອັນນີ້ ແຕ່ພະນັກງານປະຕິບັດຄຳຕັດສິນບໍ່ເຂົ້າໃຈແນວຕ່າງ. ຈັ່ງຊັ້ນສອງພາກສ່ວນນີ້ຈະຕ້ອງໄດ້ມີການປະ ະສານສົມທົບກັນ. ດັ່ງນັ້ນແຫຼະ ຈຶ່ງເພີ່ມສິດໜຶ່ງໃຫ້ແກ່ທາງປະທານສານປະຊາຊົນສູງສຸດເຮັດໜ້າທີ່ນີ້ ອັນໜຶ່ງ. ສອງມານີ້ ພິຈາລະນາເລື່ອນຜູ້ພິພາກສາຂອງສານປະຊາຊົນ. ອັນນີ້ກໍຖືວ່າຜ່ານມານີ້ ປະທານສານປະຊາຊົນນີ້ກໍເຮັດຕະຫຼອດມາ, ແຕ່ວ່າໂຕເລື່ອນນີ້ນະ ບັນຫາເລື່ອນນີ້ບໍ່ທັນໄດ້ກຳນົດໄວ້ໃນກົດໝາຍ, ມີແຕ່ວ່າເຮົາເຮັດໄປ ນັບແຕ່ຜູ້ຊ່ວຍຜູ້ພິພາກສາ ຂຶ້ນມາຮອດຜູ້ພິພາກສາຊັ້ນໜຶ່ງ ຊັ້ນສອງ ຊັ້ນສາມເນາະ ເລື່ອນໆ ມາຕາມແຕ່ລະຊັ້ນ ແຕ່ລະຊັ້ນນັ້ນ ທັງໝົດຕ່າງໆເຫຼົ່ານີ້ ລ້ວນແລ້ວແຕ່ນອນຢູ່ໃນສິດອຳນາດຂອງປະທານສານປະຊາຊົນສູງສຸດເປັນຜູ້ພິຈາລະນາ. ດັ່ງນັ້ນ ຂ້າພະເຈົ້າຈຶ່ງສະເໜີເອົາບັນຫາດັ່ງກ່າວນີ້ເຂົ້າກຳນົດໄວ້ຢູ່ໃນກົດໝາຍ ເພື່ອເປັນຜົນອີງ. ອັນສຸດທ້າຍ ຕື່ມອີກນີ້ແມ່ນ ຕິດຕາມກວດກາປະເມີນຜົນການປະຕິບັດໜ້າທີ່ຂອງສານປະຊາຊົນ. ອັນນີ້ກໍສຳຄັນຫຼາຍ. ອັນນີ້ແມ່ນສິດໜ້າທີ່ໂດຍກົງຂອງປະທານສານປະຊາຊົນ ຈະຕ້ອງໄດ້ເຮັດໜ້າທີ່ໃນການຕິດຕາມກວດກາການປະເມີນຜົນການປະຕິບັດໜ້າທີ່ຂອງຜູ້ພິພາກສາຂອງສານແຕ່ລະຂັ້ນເນາະ. ອັນນີ້ແມ່ນບາງບັນຫາທີ່ຂ້າພະເຈົ້າສະເໜີມາແລກປ່ຽນໃນທີ່ປະຊຸມ. ຂໍສະແດງຄວາມຂອບໃຈທ່ານປະທານ. ເຈົ້າ, ຂອບໃຈທ່ານ ສົມໄຊ ສີຫາຈັກ. ບໍ່ທັນມີໃຜໄປລົງທະບຽນ, ຄິດວ່າຄືຊິເອົາຢູ່ກັບທີ່ເນາະ. ຂໍເຊີນບັນດາທ່ານປະກອບຄຳເຫັນ. ພວກເຮົາຍັງມີເວລາປະມານ 15 ຫາ 20 ນາທີ. ເຂົ້າໃຈຈະແຈ້ງໝົດແລ້ວບໍ່? ຈຶ່ງບໍ່ມີໃຜປະກອບຄຳເຫັນເນາະ. ເຈົ້າ, ເຊີນທ່ານ ຫຸມແພງ ເຂດ 5. ເຈົ້າ, ຮຽນທ່ານປະທານ, ປະທານສານປະຊາຊົນສູງສຸດທີ່ນັບຖື, ຂ້າພະເຈົ້າ ຫຸມແພງ ອິນທະຈັກ ສະມາຊິກສະພາເຂດ 5 ຂໍອະນຸຍາດຖາມຄືນບ່ອນມາດຕາ 37 ກ່ຽວກັບຮອງປະທານສານພາກ, ປະທານ ຫຼື ຮອງປະທານສານປະຊາຊົນແຂວງນະຄອນຫຼວງ ແລະ ສານປະຊາຊົນເຂດ ຖືກແຕ່ງຕັ້ງຍົກຍ້າຍປົດຕຳແໜ່ງໂດຍປະທານສານປະຊາຊົນສູງສຸດ ພາຍຫຼັງທີ່ສະພາປະຊາຊົນແຂວງ ຫຼື ຄະນະປະຈຳສະພາປະຊາຊົນແຂວງພິຈາລະນາຮັບຮອງເອົາ. ສົນໃຈບ່ອນວ່າຮອງປະທານສານພາກຫັ້ນນະເນາະ, ເອົາໄປເປັນຂໍ້ໜຶ່ງຕ່າງຫາກໄດ້ບໍ່ ຫຼືວ່າມັນກວມຢູ່ນີ້? ຄັນເຂົ້າໃຈນີ້ ຫຼືວ່າຄຶດເອົານີ້ ກໍຊິແມ່ນສະພາປະຊາຊົນແຂວງທີ່ສານພາກຕັ້ງຢູ່ຫັ້ນນະຮັບຮອງ, ເພາະວ່າພາກນີ້ມັນກວມຫຼາຍແຂວງ, ສົນໃຈບ່ອນນີ້. ສ່ວນວ່າປະທານສານປະຊາຊົນພາກນີ້ແຈ້ງແລ້ວເນາະ. ຂໍຖາມບ່ອນຫັ້ນ, ຂໍຂອບໃຈ. ເຈົ້າ, ຂອບໃຈທ່ານ ຫຸມແພງ ອິນທະຈັກ. ເຈົ້າ, ເຊີນທ່ານອື່ນ. ຄືມິດແທ້ເນາະ, ຍ້ອນຕອນແລງວັນຈັນບໍ່ຈັກ? ເຂດ 3 ບໍ? ເຈົ້າ, ຂໍເຊີນທ່ານ ພົງເພັດ ບົວພາ. ເຈົ້າ, ຂໍຂອບໃຈທ່ານປະທານ, ຂໍຮຽນທ່ານປະທານ, ບັນດາທ່ານຜູ້ແທນກອງປະຊຸມ. ຂ້າພະເຈົ້າ ກົງເພັດ ແກ້ວບົວພາ, ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 3 ຂໍມີບາງຄຳເຫັນ ແຕ່ວ່າມາເບິ່ງແລ້ວ ຜົນຂອງການປັບປຸງຢູ່ໃນກອງປະຊຸມຍົກສູງນີ້ ກໍຖືວ່າໄດ້ມີການປັບປຸງຫຼາຍແລ້ວ. ຂ້າພະເຈົ້າກໍເອກະພາບເກືອບທັງໝົດ, ແຕ່ວ່າຢາກມີບັນຫາດຽວ, ຍັງຢາກແລກປ່ຽນຢູ່ບ່ອນການສັບປ່ຽນໜ້າທີ່ຂອງສານທ້ອງຖິ່ນຫັ້ນ. ຢູ່ໃນນີ້ນີ້ ມາດຕາ 2 ໃໝ່, ມາດຕາ 18 ເກົ່າ ຂໍ້ທີ 5 ນີ້ ໄດ້ເວົ້າເລື່ອງການປະສານສົມທົບ. ອັນນີ້ນີ້ແມ່ນການປະສານສົມທົບລວມກ່ຽວກັບວຽກງານຂອງສານ. ແຕ່ວ່າອັນເຮົາຢາກໄດ້ຢູ່ໃນນີ້ນີ້ ແລະແມ່ນຢາກໄດ້ວ່າການປະສານສົມທົບສະເພາະໃນການສັບປ່ຽນບ່ອນປະຈຳການ, ອັນນີ້ຢາກໃຫ້ກຳນົດຊັດເຈນ, ເພາະວ່າໃນໄລຍະຜ່ານມາມັນມີບັນຫາໃນການສັບປ່ຽນບ່ອນປະຈຳການຂອງສານທ້ອງຖິ່ນນີ້. ຢາກຂໍປັບປຸງຈຸດດຽວນີ້ແຫຼະ, ສ່ວນບ່ອນອື່ນກໍເຫັນດີເປັນເອກະພາບແຫຼະ. ຂໍຂອບໃຈ. ເຈົ້າ, ຂອບໃຈທ່ານ ກົງເພັດ ແກ້ວບົວພາ. ເຈົ້າ, ເຊີນ. ເຈົ້າ, ເຂດ 13 ທ່ານ ມາລາ ວິລະຈິດ. ຂອບໃຈທ່ານປະທານ. ຮຽນທ່ານປະທານ, ຄະນະປະທານທີ່ນັບຖື, ບັນດາທ່ານຄະນະຮັບຜິດຊອບປັບປຸງກົດໝາຍທີ່ນັບຖື, ບັນດາສະມາຊິກສະພາແຫ່ງຊາດທີ່ນັບຖື. ຂ້າພະເຈົ້າໂດຍພື້ນຖານກໍສະແດງຄວາມເຫັນເອກະພາບຕໍ່ກັບການປັບປຸງບາງມາດຕາຂອງກົດໝາຍສະບັບນີ້, ໂດຍລວມແລ້ວກໍຈະແຈ້ງມັນໄປຕາມລະບົບເນາະ. ແຕ່ມັນຍັງມີຄວາມສົນໃຈໜ້ອຍໜຶ່ງ, ແຕ່ຢູ່ໃນມາດຕາ 18 ທີ່ຢູ່ໃນວັກທີ 2 ທີ່ໄດ້ຂຽນເຖິງປົກປ້ອງຄວາມຍຸຕິທຳ, ສິດທິບຸກຄົນ ລະບອບປະຊາຊົນ, ຜົນປະໂຫຍດຂອງລັດລວມໝູ່ ແລະ ສິດຜົນປະໂຫຍດຊອບທຳຂອງບຸກຄົນ, ນິຕິບຸກຄົນ. ຂ້າພະເຈົ້າຄິດວ່າຢູ່ໃນໂຕນີ້ ຂ້າພະເຈົ້າສົນໃຈບ່ອນວ່າສິດທິບຸກຄົນນີ້ເນາະ. ຄັນວ່າເວົ້າເລື່ອງສິດທິບຸກຄົນນີ້ ມັນອາດຈະແຕ່ລະຄົນຈະບໍ່ຄືກັນເນາະ, ແຕ່ວ່າມັນມີຢູ່ໃນວັກແຖວທີສອງແລ້ວ ສິດທິ ແລະ ຜົນປະໂຫຍດອັນຊອບທຳຂອງບຸກຄົນແລ້ວ. ໂຕນີ້ມັນບໍ່ຊ້ຳບໍ່ ຫຼືວ່າເອົາອອກໄດ້ບໍ່ ໂຕສິດທິບຸກຄົນໂຕເທິງເນາະ? ຂໍມີເຫັນໜ້ອຍດຽວນັ້ນ ຂໍຂອບໃຈທ່ານປະທານ. ເຈົ້າ ຂອບໃຈທ່ານມາລາ. ມີທ່ານໃດອີກບໍ່? ເຈົ້າ ເຊີນທ່ານສີຄຳ ເຂດ 8. ເຈົ້າ ຂອບໃຈທ່ານປະທານ. ຂໍຮຽນປະທານສານປະຊາຊົນສູງສຸດ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື, ຈະຂໍມີຄຳເຫັນແລກປ່ຽນ, ຂໍອະໄພບໍ່ໄດ້ລົງທະບຽນເນາະ. ມາດຕາ 27 ນີ້ ຂໍ້ 2.1 ຄະດີທີ່ມີມູນຄ່າບໍ່ເກີນ 1 ລ້ານ. ຂ້າພະເຈົ້າວ່າ ເວົ້າແນວນີ້ເນາະ, 1 ຕື້ ຢາກຂຽນວ່າ ຄະດີມີມູນຄ່າ 1 ຕື້ ບໍ່ເຊີຕົວບໍ່ເກີນນີ້ນະ ຊິເຂົ້າໃຈງ່າຍຫຼືບໍ່ ຫຼືວ່າແນວໃດ? ອັນນີ້ຂໍອະໄພເດ້ເນາະ. ຢາກວ່າຄະດີທີ່ມີມູນຄ່າ 1 ຕື້ ຕົວຢ່າງ 2.2 ຄືກັນເນາະ. ຄະດີອາຍາທີ່ກົດໝາຍກຳນົດໂທດຕັດອິດສະຫຼະພາບສູງສຸດບໍ່ເກີນ 3 ປີ. ອັນນີ້ນີ້ຢາກໃຫ້ຂຽນໃສ່ວ່າ ຄະດີອາຍາທີ່ກົດໝາຍກຳນົດໂທດຕັດອິດສະຫຼະພາບ 3 ປີ ສົມມຸດວ່າຊີ້ນະ. ນີ້ຄືຈະເຂົ້າໃຈງ່າຍ. ເຮົາເລີຍໃສ່ວ່າບໍ່ເກີນນັ້ນ ມັນຄືວ່າຈະເອົາເຂົ້າໃຈຍາກໜ້ອຍໜຶ່ງ. ອັນນີ້ຈຸດໜຶ່ງ ຢາກຂໍມີຄຳເຫັນແລກປ່ຽນ ຢູ່ໃນມາດຕາ 37 ນີ້ເນາະ. ມາດຕາ 37 ນີ້ໄດ້ຂຽນວ່າ ການເລືອກຕັ້ງ, ແຕ່ງຕັ້ງ, ຍົກຍ້າຍ, ປົດຕຳແໜ່ງ ຫຼື ສັບປ່ຽນບ່ອນປະຈຳການ. ບັດນີ້ວັກໜຶ່ງນີ້ ປະທານສານປະຊາຊົນສູງສຸດຖືກເລືອກຕັ້ງ ຫຼື ປົດຕຳແໜ່ງໂດຍສະພາແຫ່ງຊາດ. ແຕ່ວ່າຢູ່ໃນວັກທີສອງນີ້ວ່າ ຮອງປະທານສານປະຊາຊົນສູງສຸດຖືກແຕ່ງຕັ້ງຍົກຍ້າຍ ຫຼື ປົດຕຳແໜ່ງໂດຍປະທານປະເທດ. ບັດນີ້ອັນປະທານສານປະຊາຊົນສູງສຸດນີ້ ຖ້າວ່າຍົກຍ້າຍ ຊິແມ່ນສິດຂອບເຂດຂອງເຂດໃດ? ຄືວ່າບໍ່ໄດ້ກຳນົດບໍ? ເພາະວ່າສະພານີ້ມີແຕ່ຮັບຮອງໃນການເລືອກຕັ້ງ ຫຼື ປົດຕຳແໜ່ງປະທານສານປະຊາຊົນສູງສຸດ, ແຕ່ວ່າເວລາຍ້າຍນັ້ນນະ ສົມມຸດວ່າຈະຍົກຍ້າຍ ມັນແມ່ນຄວາມຮັບຜິດຊອບຂອງພາກສ່ວນໃດເນາະ? ຈະແມ່ນລັດຖະບານບໍ່ ຈະແມ່ນຫຍັງ? ເພາະວ່າຮອງນີ້ມັນຈະແຈ້ງແລ້ວເນາະ, ມັນຕ້ອງແມ່ນປະທານປະເທດເປັນຜູ້ຍ້າຍ ຖ້າວ່າຈະຍົກຍ້າຍ. ແຕ່ວ່າປະທານນີ້ເດ ຫັ້ນນະ, ອັນນີ້ນີ້ກໍຢາກຂໍອະທິບາຍແດ່ເນາະ, ກໍບໍ່ທັນເຂົ້າໃຈ, ແຕ່ຂໍມີຄຳເຫັນແລກປ່ຽນນຳທາງຄະນະຮັບຜິດຊອບນັ້ນ. ຂໍຂອບໃຈ. ເຈົ້າ ຂອບໃຈທ່ານ ສີຄຳ ບຸນມີໄຊ. ເຊີນທ່ານອື່ນ. ພວກເຮົາຍັງມີເວລາປະມານ 5 ຫາ 10 ນາທີ. ຄືຊິໝົດແລ້ວບໍ່ນໍ? ເພາະວ່າກໍໄດ້ເວົ້າກັນແຫຼກແຫຼວຢູ່ໃນກອງປະຊຸມຍົກສູງຄຸນນະພາບເນື້ອໃນໄປໃນຕົ້ນເດືອນທີ່ຜ່ານມາແລ້ວເນາະ, ແຕ່ວັນທີ 3 ຫາວັນທີ 6 ຜ່ານມາ. ໝົດແລ້ວເນາະ. ຄັນບໍ່ມີໃຜປະກອບຄຳເຫັນຕື່ມ, ຂ້າພະເຈົ້າຕໍ່ໄປຂໍອະນຸຍາດເຊີນທ່ານຮອງປະທານສານປະຊາຊົນສູງສຸດ ມີການຊີ້ແຈງ. ຄັນວ່າພາຍຫຼັງຊີ້ແຈງແລ້ວ, ຄັນບັນດາທ່ານຍັງມີຄຳເຫັນຫຍັງ, ກໍເຊີນມີຄຳເຫັນຖາມຕື່ມເນາະ, ຖາມຮອງປະທານສານຕື່ມ. ຂໍເຊີນ. ຂໍຮຽນທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ປະທານກອງປະຊຸມທີ່ນັບຖື ແລະ ຮັກແພງ. ຂໍຮຽນທ່ານປະທານສານປະຊາຊົນສູງສຸດທີ່ເຄົາລົບ ແລະ ນັບຖື, ບັນດາທ່ານໃນຄະນະປະທານ, ບັນດາທ່ານສະມາຊິກສະພາແຫ່ງຊາດທີ່ຊົງກຽດທີ່ນັບຖື ແລະ ຮັກແພງ, ບັນດາແຂກທີ່ມີກຽດທີ່ຮັກແພງ. ຂ້າພະເຈົ້າຕາງໜ້າໃຫ້ແກ່ ຄະນະຮັບຜິດຊອບປັບປຸງກົດໝາຍວ່າດ້ວຍສານປະຊາຊົນ ຂໍສະແດງຄວາມຂອບໃຈຕໍ່ຄຳຄິດຄວາມເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ທີ່ໄດ້ປະກອບຄຳເຫັນຜ່ານມາ ຈຳນວນຫ້າທ່ານ ກວມເອົາກວ່າ 10 ບັນຫາທີ່ຍົກຂຶ້ນມາໃນການປະກອບຄຳເຫັນນັ້ນ, ຖືວ່າການປະກອບຄຳເຫັນດັ່ງກ່າວ ລ້ວນແຕ່ມີຄຸນຄ່າ ແລະ ເປັນປະໂຫຍດໃຫ້ແກ່ຄະນະຮັບຜິດຊອບຂອງພວກຂ້າພະເຈົ້າ ນຳໄປຄົ້ນຄວ້າປັບປຸງໃຫ້ມີຄວາມຮັດກຸມຊັດເຈນ ແລະ ການປະກອບຄຳເຫັນນັ້ນກໍສະແດງເຖິງຄວາມເປັນຫ່ວງເປັນໃຍ ເພື່ອຢາກເຮັດໃຫ້ຮ່າງກົດໝາຍໂຕນີ້ໄດ້ຮັບການປັບປຸງໃຫ້ມີຄວາມສົມບູນ ແລະ ກໍສາມາດຈັດຕັ້ງປະຕິບັດໄດ້. ພວກຂ້າພະເຈົ້າຂໍຮັບເອົາທຸກຄຳຄິດຄຳເຫັນໄປຄົ້ນຄວ້າປັບປຸງໃຫ້ລະອຽດຮັດກຸມຕື່ມ, ແຕ່ເຖິງຢ່າງໃດກໍຕາມ, ຂ້າພະເຈົ້າຢາກມີຄຳເຫັນແລກປ່ຽນ ຊີ້ແຈງບາງປະເດັນຕໍ່ຄຳເຫັນຂອງບັນດາທ່ານດັ່ງນີ້. ບັນຫາທີໜຶ່ງ ເລື່ອງຄຳເຫັນກ່ຽວກັບມາດຕາ 18 ເລື່ອງການໃສ່ຄຳສັບສິດທິບຸກຄົນ. ສິດທິບຸກຄົນນີ້ ທີ່ຈິງພວກເຮົາເອົາມາຈາກມາດຕາ 89 ວັກ 3 ຂອງລັດຖະທຳມະນູນ ຕາມທີ່ທ່ານປະທານສານປະຊາຊົນສູງສຸດໄດ້ສະເໜີຄວາມຈຳເປັນໃນການປັບປຸງນັ້ນ. ທີ່ຈິງສິດທິບຸກຄົນນີ້ມັນກະ ຖ້າເບິ່ງແລ້ວ ເຮົາເບິ່ງໃນກົດໝາຍຂອງປະເທດເພື່ອນມິດແລ້ວ ເພິ່ນໃສ່ສິດທິມະນຸດເນາະ ໃນການປັບປຸງລັດຖະທຳມະນູນນະ ແມ່ນສິດທິມະນຸດ, ແຕ່ພວກເຮົາມາຂຽນປັບປຸງລັດຖະທຳມະນູນ ແລ້ວບໍ່ຂຽນນັ້ນ ເຮົາຂຽນໃສ່ສິດທິບຸກຄົນ ເຊິ່ງທາດແທ້ມັນກໍແມ່ນສິດທິມະນຸດ, ແຕ່ມັນຈະບໍ່ກ່ຽວກັບສິດ ແລະ ຜົນປະໂຫຍດອັນຊອບທຳນັ້ນ. ສິດທິມະນຸດມັນເວົ້າເລື່ອງຄະດີອາຍາ ທີ່ເປັນເລື່ອງໂທດຕັດອິດສະຫຼະພາບບໍ ຫຼືວ່າໂທດປະຫານຊີວິດ ຫຼືໂທດຕ່າງໆ, ແຕ່ວ່າສິດຜົນປະໂຫຍດອັນຊອບທຳນີ້ ມັນຊິພົວພັນບັນຫາທາງແພ່ງເນາະ. ສະນັ້ນ ສັບໂຕນີ້ ພວກເຮົາກໍໄດ້ຄົ້ນຄວ້າໃນລັດຖະທຳມະນູນ ແລະ ຂຽນແນວນັ້ນເນາະ, ກໍເປັນສິດທິບຸກຄົນເນາະ, ກໍເລີຍຂຽນແນວນັ້ນ. ອັນນີ້ຂ້າພະເຈົ້າຢາກມີຄຳເຫັນຊີ້ແຈງຕື່ມ. ແລະ ບັນຫາທີສອງນີ້ ຢາກໃຫ້ກຳນົດເລື່ອງການບໍລິຫານຄະດີໃຫ້ມັນແຈ້ງຕື່ມເນາະ, ໂດຍສະເພາະຢູ່ໃນມາດຕາ 20 ນີ້. ໂຕນີ້ກໍຊີ້ແຈງເລີຍວ່າ ທີ່ຈິງຄຳສັບຂອງສານນີ້ມີສອງຄຳສັບ, ບໍລິຫານສານ ແລະ ບໍລິຫານຄະດີ. ແຕ່ເຮົາຂຽນຢູ່ນີ້ແມ່ນການຈັດຕັ້ງບໍລິຫານ ກໍແມ່ນຊິບໍລິຫານສານ ແລະ ກວດກາທາງດ້ານວິຊາສະເພາະວິຊາການນັ້ນ ຊິແມ່ນບໍລິຫານຄະດີ. ຖືວ່າໃນຫຼັກຂອງພວກເຮົາ ແລະ ໃຊ້ຄຳສັບໂຕນີ້ ກໍຖືວ່າ ຖ້າວ່າເບິ່ງໃນຫຼັກວິຊາສະເພາະຂອງພວກເຮົາ ແລ້ວກໍກວມແລ້ວ ເລື່ອງການບໍລິຫານຄະດີ ເລື່ອງການຕິດຕາມຊຸກຍູ້ເຮັດໃຫ້ຄະດີມີຄວາມວ່ອງໄວຕ່າງໆນັ້ນ ຖືວ່າແມ່ນຢູ່ກວມຢູ່ໃນສິດ ແລະ ໜ້າທີ່ຂອງສານປະຊາຊົນສູງສຸດ ໄດ້ຂຽນແລ້ວ. ແຕ່ໃນລາຍລະອຽດຢູ່ໃນກົດໝາຍດຳເນີນຄະດີຕ່າງໆ ກໍຈະໄດ້ຂຽນລະອຽດໃນບັນຫາດັ່ງກ່າວ, ແຕ່ຢູ່ໃນນີ້ຖືວ່າໄດ້ຮັບປະກັນວ່າກວມແລ້ວໃນສັບວິຊາສະເພາະຂອງພວກເຮົາເນາະ. ສຳລັບບັນຫາຕໍ່ໄປເລື່ອງການປະສານສົມທົບໃນການສັບປ່ຽນບ່ອນປະຈຳການຂອງສານທ້ອງຖິ່ນເນາະ, ໂດຍສະເພາະແມ່ນປະທານ, ຮອງປະທານ ຫຼືວ່າຜູ້ພິພາກສາ. ໂຕນີ້ກໍຈະບໍ່ໄດ້ຂຽນໃສ່ຢູ່ໃນກົດໝາຍນີ້ລະອຽດ, ແຕ່ວ່າໄດ້ຂຽນມີແຕ່ວ່າສິດ ແລະ ໜ້າທີ່ຂອງສານປະຊາຊົນສູງສຸດ, ໂດຍສະເພາະຢູ່ໃນມາດຕາ 21 ນີ້ ວ່າມີໜ້າທີ່ໃນການຄົ້ນຄວ້າສັບປ່ຽນບ່ອນປະຈຳການພະນັກງານຂອງສານປະຊາຊົນ. ສ່ວນວ່າກົນໄກເລື່ອງການປະສານສົມທົບຕົວຈິງ, ເລື່ອງການປະຕິບັດຕົວຈິງ ມັນຈະແມ່ນມີກົນໄກສະເພາະເນາະ, ເລື່ອງການປະສານສົມທົບວ່າຊິສັບປ່ຽນຜູ້ໃດໄປໃສຕ່າງໆເນາະ. ໂຕນີ້ມັນຊິເປັນພາກປະຕິບັດ ລາຍລະອຽດຢູ່ໃນສານປະຊາຊົນສູງສຸດ, ພວກເຮົາກໍໄດ້ມີຄຳແນະນຳສະເພາະກ່ຽວກັບເລື່ອງກົນໄກປະສານງານ, ເລື່ອງການຄົ້ນຄວ້າເລື່ອງບຸກຄະລາກອນເນາະ, ແຕ່ບໍ່ໄດ້ກຳນົດໄວ້ໃນກົດໝາຍລະອຽດ. ທີ່ຈິງມັນຈະມີການປະສານສົມທົບທັງຄະນະປະຈຳພັກແຂວງ, ພັກເມືອງ ຫຼືວ່າອົງການປົກຄອງທ້ອງຖິ່ນລະອຽດ. ໃນໂຕນີ້ມັນຈະເປັນກົນໄກ, ສະນັ້ນຈຶ່ງບໍ່ສາມາດຂຽນໃສ່ກົດໝາຍໄດ້. ແຕ່ພາກປະຕິບັດພວກເຮົາມີກົນໄກ ຄຳແນະນຳພາຍໃນອີກສະເພາະເນາະ, ມີບັນຫາລະອຽດ. ຖືວ່າມີການປະສານສົມທົບ ລົບໄປລົບມາ ຫຼາຍລົບຫຼາຍຕ່າວສົມຄວນໃນປະເດັນດັ່ງກ່າວນີ້ເນາະ. ແລະ ບັນຫາຕໍ່ໄປນີ້ຢູ່ໃນມາດຕາ 20 ນີ້ວ່າ ຄະດີອື່ນທີ່ກຳນົດໄວ້ໃນກົດໝາຍນີ້ ຢາກໃຫ້ຂຽນໃສ່ຕື່ມໄດ້ບໍ່ເນາະ. ໂຕນີ້ກະ ທີ່ຈິງພວກເຮົາກະຍັງຂຽນບໍ່ທັນໄດ້ລະອຽດວ່າ ເຮົາຊິຂຽນຄະດີອື່ນແນວໃດ ວ່າມັນເປັນແນວໃດ, ແຕ່ເປັນການຂຽນກົດໝາຍທີ່ເປັນລັກສະນະເປີດ. ເຊິ່ງຄະດີອື່ນ ດຽວນີ້ພວກເຮົາກໍມີເຈັດປະເພດຄະດີເນາະ, ນັບແຕ່ຄະດີອາຍາ, ຄະດີແພ່ງ ຈົນຮອດຄະດີປົກຄອງ. ແຕ່ດຽວນີ້ພວກເຮົາຍັງຄົ້ນຄວ້າວ່າ ໃນຕໍ່ໜ້ານີ້ມັນຊິມີຄະດີເລື່ອງການປົກປ້ອງຜູ້ຊົມໃຊ້ ຫຼື ຄະດີສິ່ງແວດລ້ອມ, ພວກເຮົາຍັງຄົ້ນຄວ້າມັນຊິຢ່າງນັ້ນຢູ່. ສະນັ້ນຈຶ່ງບໍ່ສາມາດຖະຂຽນໄວ້ຢ່າງລະອຽດຊັດເຈນຢູ່ນີ້ໄດ້, ຈຶ່ງຂຽນເປັນເປີດວ່າຄະດີອື່ນທີ່ກຳນົດໄວ້ໃນກົດໝາຍ ບາງເທື່ອຊິໄດ້ປັບປຸງກົດໝາຍທີ່ກ່ຽວຂ້ອງ ຊິມີໂຕນີ້ເນາະ. ດຽວນີ້ຫຼາຍປະເທດໃນອາຊຽນນີ້ກໍໄດ້ມີການກຳນົດໃນຄະດີສິ່ງແວດລ້ອມຂຶ້ນ. ສະນັ້ນ ເຮົາຢູ່ໃນກອງປະຊຸມສະພາປະທານສານອາຊຽນກໍໄດ້ຍົກບັນຫານີ້ຂຶ້ນມາ ແລະ ພວກເຮົາກໍໄດ້ມີການຄົ້ນຄວ້າວ່າ ອາດຈະຄະດີສິ່ງແວດລ້ອມນີ້ມັນຊິເປັນອັນສະເພາະບໍ່ ເປັນຄະດີໜຶ່ງອີກບໍ່ ທີ່ອັນນີ້ກໍໄດ້ເລີຍຂຽນໄວ້ເປີດແນວນີ້ເນາະ. ແລະກໍການຕິດຕາມ ບັດຂໍ້ໜຶ່ງອີກວ່າ ຢາກໃຫ້ກຳນົດເລື່ອງໜ້າທີ່ຂອງສານປະຊາຊົນສູງສຸດ ໃນການຕິດຕາມກວດກາການປະຕິບັດໜ້າທີ່ຂອງຜູ້ພິພາກສານີ້ເນາະ. ທີ່ຈິງຫັ້ນໂຕນີ້ກະ ພວກເຮົາກໍບໍ່ໄດ້ຂຽນໄວ້ລະອຽດຢູ່ໃນກົດໝາຍໂຕນີ້, ແຕ່ມັນຈະມີຢູ່ໃນກົດໝາຍວ່າດ້ວຍຜູ້ພິພາກສາ ມາດຕາ 52 53 ຂອງກົດໝາຍວ່າດ້ວຍຜູ້ພິພາກສາ. ພວກເຮົາຈະມີຄະນະຕິດຕາມກວດກາການປະຕິບັດໜ້າທີ່ຂອງຜູ້ພິພາກສາ ໂດຍແມ່ນຮອງປະທານສານປະຊາຊົນສູງສຸດ ແລະ ບັນດາກົມຕ່າງໆ ຈະມີຄະນະ ເປັນຄະນະຮັບຜິດຊອບສະເພາະ ເຊິ່ງຂຽນຢູ່ໃນກົດໝາຍສະເພາະ ໃນການຕິດຕາມກວດກາການປະຕິບັດໜ້າທີ່ຂອງຜູ້ພິພາກສາສະເພາະເນາະ. ອັນນີ້ກະພວກເຮົາເລີຍບໍ່ຂຽນໃສ່ນີ້ ແຕ່ວ່າມັນຈະມີກົດໝາຍຜູ້ພິພາກສາຫັ້ນຂຽນໄວ້ ກະແມ່ນມັນຈະມີຄະນະ ເປັນຄະນະກຳມະການ ເຊິ່ງຢູ່ໃນສານປະຊາຊົນສູງສຸດ ແລະກະຢູ່ໃນສານປະຊາຊົນທ້ອງຖິ່ນ ກະມີຄະນະກຳມະການ ຢູ່ໃນສານປະຊາຊົນທ້ອງຖິ່ນ ຢູ່ພາກ ຢູ່ແຂວງ ຢູ່ເຂດ ກະມີຄະນະກຳມະການທີ່ປະກອບເປັນຄະນະຕິດຕາມ ເຊິ່ງກົດໝາຍຜູ້ພິພາກສາໄດ້ຂຽນໄວ້ລະອຽດເນາະ ໃນປະເດັນດັ່ງກ່າວນີ້. ສຳລັບມາດຕາ 27 ເນາະ ເລື່ອງຄະດີມູນຄ່າບໍ່ເກີນ 1 ຕື້ກີບນີ້ ກະອັນນີ້ກະເປັນວິທີການຂຽນ ເປັນຮູບແບບການຂຽນເນາະ ກະເປັນຂຽນຕາມກົດໝາຍວ່າດ້ວຍການດຳເນີນຄະດີແພ່ງ ມາດຕາ 21 ບໍ່ເກີນກະ ຈັກຊິວ່າຈັ່ງໃດເນາະ ກະບໍ່ເກີນກະແປວ່າໃຫ້ມັນຮອດ 1 ຕື້ຫັ້ນ ບໍ່ເກີນ 1 ຕື້ 1 ກີບນະ. ຄັນຂຽນວ່າ 1 ຕື້ 1 ກີບ ມັນຊິເປັນຈັ່ງໃດ? ອັນນີ້ກະໄດ້ຄົ້ນຄວ້າໃນກົດໝາຍດຳເນີນຄະດີແພ່ງ ກະໄດ້ວ່າຂຽນແນວນີ້ ແລ້ວກະຂຽນມາແຕ່ໃດເນາະ ວ່າຄຳວ່າບໍ່ເກີນເນາະ ຄືຄະດີອາຍາກັນບໍ່ເກີນ 3 ປີ ມັນຈະເປັນລັກສະນະນີ້ເນາະ. ສະນັ້ນກະເປັນວິທີການຂຽນເນາະ ແຕ່ວ່າຈັ່ງໃດ ແຕ່ວ່າກົດໝາຍດຳເນີນຄະດີແພ່ງ ພວກເຮົາກະໄດ້ຮັບຮອງເອົາຄຳສັບແນວນີ້ ແລ້ວກະເລີຍວ່າຂຽນຕາມນັ້ນເນາະ. ກະອັນນີ້ກະໃຫ້ບັນດາທ່ານເບິ່ງ ແຕ່ວ່າເຮົາຊິຄົ້ນຄວ້າຕື່ມວ່າແນວໃດ ກະໃນການຄົ້ນຄວ້າຮຽບຮຽງກະແມ່ນໄດ້ໃຊ້ຄຳສັບນີ້ເນາະ. ສຳລັບອັນໃຫ້ມາດຕາ 37 ໜ້າທີ່ຂອງປະທານສານສູງສຸດນີ້ ຢາກໃຫ້ວ່າ ມາດຕາ 37 ການປົດ ການເລືອກຕັ້ງ ຫຼື ປົດຕຳແໜ່ງ ແລະ ບໍ່ມີການຍົກຍ້າຍຂອງປະທານສານປະຊາຊົນສູງສຸດນີ້ ໂຕນີ້ພວກເຮົາກະໄດ້ເອົາມາຈາກລັດຖະທຳມະນູນ. ລັດຖະທຳມະນູນຂຽນໃນນີ້ກະໄດ້ຕັ້ງບັນຫາວ່າ ບັດຮອງປະທານວ່າມີການແຕ່ງຕັ້ງຍົກຍ້າຍ ແລະ ປົດຕຳແໜ່ງ ແຕ່ປະທານແລ້ວບໍ່ມີອັນຍົກຍ້າຍນີ້. ແຕ່ວ່າທີ່ມັນລັກສະນະນີ້ກະຊິແມ່ນເລື່ອງມັນມີສອງ ອັນນີ້ກະໄດ້ຄົ້ນຄວ້າຢູ່ວ່າມັນເປັນການນຳຂັ້ນສູງ ແລະ ເພິ່ນຈະບໍ່ໄດ້ຂຽນໂຕນີ້. ຫຼາຍໆພາກສ່ວນກະຂຽນໃນລັກສະນະນີ້ ມີແຕ່ແຕ່ງຕັ້ງ ແລະ ປົດຕຳແໜ່ງ. ສະນັ້ນເຮົາກະເອົາມາຈາກລັດຖະທຳມະນູນແລ້ວເປັນແນວນັ້ນເນາະ. ອັນນີ້ກະຢາກສະເໜີໃຫ້ທ່ານຜູ້ແທນຮັບຊາບຂໍ້ເທັດຈິງໃນນັ້ນເນາະ. ສຳລັບວັກທີ 4 ເນາະ ຮອງປະທານສານປະຊາຊົນພາກນີ້ ຢາກກຳນົດວ່າໃຫ້ສະພາປະຊາຊົນແຂວງໃດແຍກເປັນອັນສະເພາະບໍ່ ເພື່ອໃຫ້ຮູ້ວ່າສະພາປະຊາຊົນຂັ້ນແຂວງໃດຊິຮັບຮອງເອົາການອັນແຕ່ງຕັ້ງຮອງປະທານສານພາກນີ້ ເພາະສານພາກມັນກວມຫຼາຍແຂວງ. ໂຕນີ້ກະໄດ້ຂຽນໄປລັກສະນະນີ້ ແຕ່ວ່າເຮົາຈະບໍ່ຂຽນກຳນົດໄດ້ລະອຽດ ແຕ່ວ່າຂ້າພະເຈົ້າກະໄດ້ປະສານສົມທົບໃນການປັບປຸງກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ ຈະກຳນົດລະອຽດໃນບັນຫາດັ່ງກ່າວ ເພາະວ່າມັນເປັນກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ ວ່າສະພາຂັ້ນແຂວງບ່ອນໃດທີ່ເປັນຜູ້ກຳນົດ. ໂຕນີ້ມັນຈະຂຽນລະອຽດຢູ່ໃນກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງວ່າແນວໃດ. ແຕ່ວ່າກົດໝາຍວ່າດ້ວຍສານປະຊາຊົນ ເຮົາຈະໃຫ້ຮູ້ຂັ້ນຕອນ. ທີ່ຈິງກ່ອນໜ້ານັ້ນບໍ່ໄດ້ໃສ່ສ່ຳໃດໂຕນີ້ ພຽງແຕ່ໄປ ເຮົາປະຊຸມຍົກສູງນັ້ນ ແລ້ວມາຕື່ມໃສ່ຕາມຄຳເຫັນຂອງຜູ້ແທນ ຢາກໃຫ້ເຫັນວ່າຜ່ານນີ້. ແຕ່ວ່າຕອນຮ່າງທຳອິດຫັ້ນວ່າບໍ່ໃສ່ ເພາະວ່າມັນຊິເປັນຂັ້ນຕອນຂຽນໄວ້ໃນກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງຕ່າງຫາກ. ແຕ່ວ່າເຮົາມາໃສ່ນີ້ກໍເພື່ອໃຫ້ມັນເຫັນແຈ້ງຕື່ມ. ແຕ່ວ່າຂັ້ນແຂວງ ແຂວງໃດຫັ້ນແມ່ນຢູ່ໃນກົດໝາຍທີ່ກ່ຽວຂ້ອງ ໂດຍສະເພາະກົດໝາຍສະພາປະຊາຊົນຂັ້ນແຂວງຫັ້ນເປັນຜູ້ພິຈາລະນາເນາະ. ອັນນີ້ສຳລັບມາດຕາ ຢາກໃຫ້ເພີ່ມສິດ ແລະ ໜ້າທີ່ຂອງທ່ານປະທານສານປະຊາຊົນສູງສຸດເນາະ ກ່ຽວກັບການປະສານສົມທົບໃນການປະຕິບັດຄຳຕັດສິນບໍ່ ກັບກະຊວງຍຸຕິທຳ ກັບລັດຖະມົນຕີກະຊວງຍຸຕິທຳນີ້. ທີ່ຈິງນີ້ກະໃນພາກປະຕິບັດພວກເຮົາເປັນກົນໄກພາຍໃນທີ່ພວກເຮົາກໍໄດ້ປະສານສົມທົບ ແຕ່ວ່າບໍ່ໄດ້ຂຽນໄວ້ຢູ່ນີ້ ເພາະວ່າມັນລັກສະນະ ຄັນຂຽນໄວ້ກໍຄະນະຮັບຜິດຊອບກໍໄດ້ຄົ້ນຄວ້າ ຄັນຂຽນໄວ້ຊີ້ ມັນຄືລັກສະນະໄປ ໄປກ້າວກ່າຍໄປຫຍັງກັນ, ແຕ່ວ່າເຮົາໄດ້ຂຽນໄວ້ ຄືຊິແມ່ນຢູ່ໃນອື່ນໆນັ້ນແຫຼະ ເປັນກົນໄກພາຍໃນເອົາເນາະ ແລ້ວບໍ່ຂຽນແຈ້ງຢູ່ໃນນີ້ ເພາະວ່າເປັນລັກສະນະການຂຽນເນາະ ຫຼືວ່າການເພີ່ມສິດຂອງປະທານເລື່ອງການເລື່ອນຊັ້ນຜູ້ພິພາກສາເນາະ ກໍບໍ່ໄດ້ຂຽນໄວ້ຢູ່ນີ້ ແຕ່ວ່າຢູ່ໃນກົດໝາຍວ່າດ້ວຍຜູ້ພິພາກສາ ມາດຕາ 35 ໄດ້ຂຽນໄວ້ຊັດເຈນວ່າ ປະທານສານ ການເລື່ອນຊັ້ນຜູ້ພິພາກສາຈາກຊັ້ນໜຶ່ງເປັນຊັ້ນສອງ ຊັ້ນສອງເປັນຊັ້ນສາມນີ້ແມ່ນປະທານສານປະຊາຊົນສູງສຸດເປັນຜູ້ເລື່ອນເນາະ. ອັນນີ້ກົດໝາຍຜູ້ພິພາກສາມາດຕາ 35 ນີ້ໄດ້ຂຽນໄວ້ຊັດເຈນ ແລະ ພວກເຮົາຈຶ່ງບໍ່ໄດ້ຂຽນໄວ້ຢູ່ໃນກົດໝາຍຕົວນີ້ເນາະ. ສະນັ້ນເນາະ ຫຼືວ່າບັນຫາໜຶ່ງທີ່ຍົກຂຶ້ນມາວ່າ ການຕິດຕາມກວດກາການປະເມີນຜົນ ຫຼືວ່າການປະຕິບັດໜ້າທີ່ຂອງສານທົ່ວປະເທດນັ້ນເນາະ ກໍບໍ່ໄດ້ຂຽນໄວ້ຢູ່ໃນໜ້າທີ່ຂອງປະທານສານປະຊາຊົນລະອຽດ ແຕ່ວ່າມາເບິ່ງຢູ່ໃນຫຼາຍໆໜ້າທີ່ຂອງປະທານ ຫຼື ໜ້າທີ່ຂອງສານສູງສຸດນີ້ ກໍໄດ້ກຳນົດແຈ້ງ ແຕ່ວ່າບໍ່ໄດ້ຂຽນເປັນອັນລະອຽດວ່າປະເມີນສານ ການປະຕິບັດໜ້າທີ່ຂອງສານທ້ອງຖິ່ນ ຫຼືວ່າສານພາກ ສານແຂວງ ສານເຂດ ແຕ່ວ່າໄດ້ຂຽນໄວ້ນີ້ແມ່ນລ້ວນແຕ່ແມ່ນເລື່ອງການເຮັດວຽກຕິດຕາມກວດກາ ຫຼື ປະເມີນສານທ້ອງຖິ່ນຢູ່. ສະນັ້ນກໍຈະບໍ່ໄດ້ຂຽນຈະແຈ້ງ ແຕ່ວ່າການປະຕິບັດນີ້ ຕາມການປະເມີນຜ່ານມານີ້ ພວກເຮົາກໍຖືວ່າກໍບໍ່ມີບັນຫາໃນບັນຫາດັ່ງກ່າວນີ້ເນາະ. ສະນັ້ນ ຕໍ່ຄຳຄິດຄຳເຫັນຂອງບັນດາທ່ານນີ້ ກໍຂ້າພະເຈົ້າຢາກຊີ້ແຈງໃນເບື້ອງຕົ້ນຕໍ່ບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ປະກອບຄຳຄິດຄຳເຫັນອັນເປັນປະໂຫຍດແກ່ຄະນະຮັບຜິດຊອບຂອງພວກເຮົາ, ແຕ່ລາຍລະອຽດຄະນະຮັບຜິດຊອບຂອງພວກເຮົາຈະນຳເອົາຄຳຄິດຄຳເຫັນຂອງບັນດາທ່ານນັ້ນ ໄປຄົ້ນຄວ້າຮິ່ນຕອງ ແລ້ວກະໄປກຳນົດອັນໃດທີ່ສາມາດກຳນົດປັບປຸງໄດ້ ແລ້ວພວກເຮົາຈະລາຍງານຄືນ. ທຸກຄຳຄິດຄຳເຫັນນັ້ນ ຄະນະຮັບຜິດຊອບກໍໄດ້ບັນທຶກຢ່າງລະອຽດແລ້ວ ແລ້ວຈະສົມທົບກັບຄະນະຮັບຜິດຊອບ ແລະ ພາກສ່ວນທີ່ກ່ຽວຂ້ອງຮຽບຮຽງ ແລະ ລາຍງານຕໍ່ບັນດາທ່ານຄືນຕື່ມອີກ. ອີກເທື່ອໜຶ່ງ ຕາງໜ້າໃຫ້ແກ່ຄະນະຮັບຜິດຊອບ, ຂ້າພະເຈົ້າສະແດງຄວາມຂອບໃຈຕໍ່ຄຳຄິດຄຳເຫັນ, ສະແດງຄວາມຂອບໃຈຕໍ່ການຊີ້ນຳນຳພາ, ການສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວຂອງສານໃນໄລຍະຜ່ານມາ, ເຮັດໃຫ້ສານພວກເຮົາໄດ້ມີການເຄື່ອນໄຫວຢ່າງມີປະສິດທິພາບ ແລະ ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກປະຊາຊົນດີຂຶ້ນຕາມລຳດັບ. ຂໍຂອບໃຈ. ຂໍຂອບໃຈທາງທ່ານ ບຸນຂວາງ ທະວີສັກ ທີ່ໄດ້ຕາງໜ້າທາງຄະນະຮັບຜິດຊອບປັບປຸງກົດໝາຍ ມີການຊີ້ແຈງຢ່າງລະອຽດຈະແຈ້ງພໍສົມຄວນແລ້ວເນາະ, ເພາະວ່າຜ່ານການປັບປຸງຢູ່ໃນກອງປະຊຸມຍົກສູງຄຸນນະພາບເນື້ອໃນທີ່ຜ່ານມາ ກໍຖືວ່າກົດໝາຍຕົວນີ້ພວກເຮົາກໍໄດ້ເອົານຳເຂົ້າໃນການປັບປຸງ. ບັນດາທ່ານມີຄຳເຫັນຫຍັງອີກບໍ່? ພາຍຫຼັງມີການຊີ້ແຈງ ຈະແຈ້ງໝົດແລ້ວເນາະ. ເຈົ້າ ເຊີນທາງເຂດ 2 ເນາະ. ສົມຈິດ ຮັບລະກອນບໍ່? ເຈົ້າ ເຊີນ. ຮຽນທ່ານປະທານ, ຄະນະປະທານທີ່ເຄົາລົບນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບນັບຖື, ຄະນະຮັບຜິດຊອບທາງກົດໝາຍ. ຂ້າພະເຈົ້າສົນໃຈຢູ່ຈຸດໜຶ່ງຢູ່ໃນມາດຕາທີ 38 ຂໍ້ທີ 14 15. ຢູ່ໃນນີ້ເພິ່ນໄດ້ກຳນົດ ຂໍ້ທີ 14 ມາແຕ່ງຕັ້ງ ຫຼື ປົດຕຳແໜ່ງຫັ້ນ ແລະ ແມ່ນພາຍຫຼັງສະພາປະຊາຊົນແຂວງໄດ້ຮັບຮອງ ເພິ່ນຈຶ່ງແຕ່ງ. ແຕ່ຈຸດທີ່ສົນໃຈນີ້ ຢູ່ໃນນີ້ນີ້ລະ ເວລາຍົກຍ້າຍເດ້ ຖ້າວ່າຄືອົງການອື່ນ ພວກເຮົາຈະໄດ້ຮັບຮອງທັງແຕ່ງຕັ້ງ ທັງປົດຕຳແໜ່ງ ແລະ ທັງຍົກຍ້າຍ. ຖ້າວ່າພວກເຮົາບໍ່ມີຍົກຍ້າຍໃສ່ຫັ້ນ ເຂົາກໍຍົກຍ້າຍ. ເຮົາຮັບຮອງຢູ່ ແຕ່ເວລາເຂົາຍົກຍ້າຍຫັ້ນ ເຮົາຈະເຮັດແນວໃດ? ສະນັ້ນ ຂ້າພະເຈົ້າເຫັນຄວນວ່າຄວນຈະໃສ່ແຕ່ງຕັ້ງຍົກຍ້າຍ ຫຼື ປົດຕຳແໜ່ງ, ເອົາຍົກຍ້າຍເຂົ້າໄປຕື່ມຫັ້ນນະ. ຄືອົງການປົກຄອງ ຫຼືວ່າຂະແໜງການອື່ນໆ ພວກເຮົາກໍຕ້ອງໄດ້ເຮັດແນວນັ້ນຫັ້ນນະ. ອັນນີ້ຂ້າພະເຈົ້າສົນໃຈວ່າແນວນັ້ນຕື່ມເນາະ. ຂໍຂອບໃຈທ່ານປະທານ. ເຈົ້າ ຂອບໃຈທ່ານສົມຈິດ ຮັບລະກອນ. ມີທ່ານໃດອີກບໍ່ ຢາກມີຄຳເຫັນ? ຄືຊິໝົດແລ້ວເນາະ. ຊັ້ນ ໃນນາມປະທານກອງປະຊຸມ ຂ້າພະເຈົ້າກໍຂໍຖືໂອກາດນີ້ສະຫຼຸບຄືນການປະກອບຄຳຄິດຄຳເຫັນໃນພາກບ່າຍມື້ນີ້. ບັນດາທ່ານໃນຄະນະປະທານທີ່ເຄົາລົບ ແລະ ນັບຖື, ທ່ານປະທານສານປະຊາຊົນສູງສຸດ ພ້ອມດ້ວຍທີມງານປັບປຸງ ກົດໝາຍວ່າດ້ວຍສານປະຊາຊົນທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື, ເປັນເວລາເກືອບຊົ່ວໂມງໜຶ່ງເນາະ, ຖືວ່າເວລາສັ້ນເດ້. ເປັນເວລາເກືອບ 1 ຊົ່ວໂມງທີ່ກອງປະຊຸມພວກເຮົາໄດ້ຟັງການສະເໜີຂອງບັນດາທ່ານ, ໂດຍສະເພາະແມ່ນທ່ານປະທານສານປະຊາຊົນສູງສຸດ ແລະ ກໍມີການຄົ້ນຄວ້າປະກອບຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ຕໍ່ເນື້ອໃນຂອງຮ່າງກົດໝາຍສະບັບປັບປຸງກົດໝາຍວ່າດ້ວຍສານປະຊາຊົນ. ເຊິ່ງວ່າໃນຮ່າງກົດໝາຍດັ່ງກ່າວ ກໍໄດ້ມີການຍົກໃຫ້ເຫັນໃນຫົກມາດຕາ ທີ່ທາງສານປະຊາຊົນສູງສຸດໄດ້ມີການສະເໜີຂໍປັບປຸງ, ແລ້ວພວກເຮົາກໍໄດ້ມີການປັບປຸງ, ມີຄຳຄິດຄຳເຫັນຢ່າງຫຼາກຫຼາຍໃນກອງປະຊຸມ ຍົກສູງຄຸນນະພາບດ້ານເນື້ອໃນໃຫ້ແກ່ກອງປະຊຸມສະໄໝສາມັນເທື່ອທີ 9 ມາແລ້ວ. ໂດຍລວມບັນດາທ່ານທີ່ປະກອບຄຳຄິດຄຳເຫັນຫົກທ່ານນັ້ນ ກໍໄດ້ສະແດງຄວາມເຫັນດີເປັນເອກະພາບຕໍ່ເນື້ອໃນຂອງຮ່າງກົດໝາຍສະບັບດັ່ງກ່າວ, ແລ້ວກໍບາງເນື້ອໃນທີ່ບັນດາທ່ານໄດ້ຍົກຂຶ້ນມານັ້ນ, ທ່ານຮອງປະທານສານປະຊາຊົນສູງສຸດກໍໄດ້ມີການອະທິບາຍຊີ້ແຈງເປັນທີ່ຈະແຈ້ງ ແລະ ຮັດກຸມພໍສົມຄວນແລ້ວ. ສະນັ້ນ, ຂ້າພະເຈົ້າຄິດວ່າທາງຄະນະຮັບຜິດຊອບຈະສືບຕໍ່ປັບປຸງເນື້ອໃນກົດໝາຍດັ່ງກ່າວ. ຂ້າພະເຈົ້າຈຶ່ງຂໍສັງລວມບັນດາຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດດັ່ງນີ້. ໜຶ່ງ, ໃນມາດຕາ 18 ສິດ ແລະ ໜ້າທີ່ຂອງສານປະຊາຊົນ, ສະມາຊິກສະພາແຫ່ງຊາດສະເໜີໃຫ້ມີການກຳນົດເນື້ອໃນສະເພາະການປະສານສົມທົບລະຫວ່າງສານປະຊາຊົນສູງສຸດ, ສານປະຊາຊົນທ້ອງຖິ່ນ, ໃສ່ມາດຕານີ້ຕື່ມເພື່ອຮັບປະກັນການຍົກຍ້າຍບຸກຄະລາກອນໃຫ້ມີປະສິດທິພາບຂຶ້ນຕື່ມ. ຕົວນີ້ກໍຖືວ່າທາງທ່ານຮອງປະທານສານກໍໄດ້ອະທິບາຍໄປແລ້ວ. ໃນມາດຕາ 20 ສານປະຊາຊົນສູງສຸດ, ສະມາຊິກສະພາແຫ່ງຊາດໄດ້ສະເໜີເພີ່ມເນື້ອໃນການກວດກາທາງດ້ານການບໍລິຫານຄະດີ. ອັນນີ້ກໍຖືວ່າກໍມີການອະທິບາຍໄປແລ້ວ. ໃນມາດຕາ 21 ສິດ ແລະ ໜ້າທີ່ຂອງສານປະຊາຊົນສູງສຸດ, ບັນດາທ່ານໄດ້ສະເໜີໃຫ້ເພີ່ມສິດ ແລະ ໜ້າທີ່ໃນການຕິດຕາມກວດກາ ແລະ ຕິດຕາມກວດກາການປະເມີນຜົນການປະຕິບັດໜ້າທີ່ຂອງຜູ້ພິພາກສາ ເພື່ອໃຫ້ມີເນື້ອໃນຄົບຖ້ວນຕື່ມ. ມາດຕາ 38 ສິດ ແລະ ໜ້າທີ່ຂອງປະທານສານປະຊາຊົນສູງສຸດ, ບັນດາທ່ານໄດ້ສະເໜີໃຫ້ເພີ່ມເນື້ອໃນກ່ຽວກັບການປະສານສົມທົບກັບກະຊວງຍຸຕິທຳ, ການພິຈາລະນາເລື່ອນຜູ້ພິພາກສາຂອງສານປະຊາຊົນ ແລະ ການຕິດຕາມກວດກາການປະຕິບັດໜ້າທີ່ຂອງຜູ້ພິພາກສາຂອງສານແຕ່ລະຂັ້ນ ເພື່ອເຮັດໃຫ້ເນື້ອໃນມີການຈະແຈ້ງ ແລະ ຮັດກຸມ. ຕໍ່ບັນຫາດັ່ງກ່າວ ກໍແມ່ນທາງທ່ານຮອງປະທານສານກໍໄດ້ມີການຊີ້ແຈງແລ້ວວ່າ ລະຫວ່າງກະຊວງຍຸຕິທຳ ແລະ ສານປະຊາຊົນສູງສຸດ ເພິ່ນກໍມີກົນໄກປະສານງານພາຍໃນນຳກັນແລ້ວ. ບໍ່ຕ່າງຫຍັງກັບສະພາແຫ່ງຊາດພວກເຮົາກັບສານ ກໍຄືໄອຍະການກໍມີກົນໄກປະສານງານນຳກັນເຊັ່ນກັນ. ນອກຈາກບັນຫາທີ່ບັນດາທ່ານສະມາຊິກສະພາແຫ່ງຊາດໄດ້ສະເໜີໃຫ້ປັບປຸງເນື້ອໃນປະໂຫຍກ, ຄຳສັບ, ຄຳເວົ້າຕ່າງໆ, ເຊິ່ງຄຳເຫັນຂອງບັນດາທ່ານກໍລ້ວນແລ້ວແຕ່ເປັນປະໂຫຍດຕໍ່ຄະນະຮັບຜິດຊອບໃນການຄົ້ນຄວ້າປັບປຸງເນື້ອໃນຮ່າງກົດໝາຍສະບັບນີ້ໃຫ້ມີຄວາມຈະແຈ້ງຮັດກຸມຂຶ້ນຕື່ມ, ເພື່ອເປັນເຄື່ອງມືໃນການຈັດຕັ້ງເຄື່ອນໄຫວຂອງສານປະຊາຊົນ ໃຫ້ມີຄວາມວ່ອງໄວ, ຖືກກັບສະພາບຄວາມເປັນຈິງ ແລະ ຖືກຕ້ອງກັບກົດໝາຍລັດຖະທຳມະນູນ. ໃນນາມປະທານກອງປະຊຸມ, ຂ້າພະເຈົ້າກໍຂໍມອບໃຫ້ກຳມາທິການກົດໝາຍ ສົມທົບກັບກຳມາທິການຍຸຕິທຳຂອງສະພາແຫ່ງຊາດ ແລະ ຄະນະຮັບຜິດຊອບປັບປຸງກົດໝາຍສະບັບນີ້, ນຳເອົາທຸກໆຄຳເຫັນທີ່ບັນດາທ່ານສະມາຊິກສະພາແຫ່ງຊາດປະກອບໃຫ້ນັ້ນ ໄປຄົ້ນຄວ້າພິຈາລະນາປັບປຸງໃສ່ເນື້ອໃນຂອງກົດໝາຍສະບັບດັ່ງກ່າວ ເພື່ອໃຫ້ມີເນື້ອໃນຄົບຖ້ວນຮັດກຸມ ແລະ ສາມາດມາຜ່ານ ມາລາຍງານເພີ່ມ ມາລາຍງານຕື່ມຢູ່ໃນກອງປະຊຸມໃນວັນທີ 25 ເດືອນ 6 ກ່ອນສະມາຊິກສະພາແຫ່ງຊາດພວກເຮົາຈະລົງຄະແນນສຽງຮັບຮອງເອົາກົດໝາຍສະບັບດັ່ງກ່າວ. ມາຮອດນີ້ ການປະກອບຄຳຄິດຄຳເຫັນຂອງບັນດາທ່ານ ກໍຄືການຊີ້ແຈງຕໍ່ຮ່າງກົດໝາຍສະບັບປັບປຸງກ່ຽວກັບສານປະຊາຊົນສູງສຸດ ກໍ ຖືວ່າໄດ້ສິ້ນສຸດລົງ. ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈນຳທັງທ່ານປະທານສານປະຊາຊົນສູງສຸດ, ບັນດາທ່ານຢູ່ໃນຄະນະຮັບຜິດຊອບປັບປຸງກົດໝາຍ ແລະ ບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ເອົາໃຈໃສ່. ຖືວ່າກໍເປັນເທື່ອທຳອິດໃນປະຫວັດສາດເກືອບ 5 ປີຂອງສະພາແຫ່ງຊາດຊຸດທີ 9 ທີ່ປັບປຸງກົດໝາຍໃຊ້ເວລາພຽງຊົ່ວໂມງດຽວ. ພວກເຮົາແລ້ວຢູ່ໃນຊົ່ວໂມງດຽວ, ສະແດງໃຫ້ເຫັນວ່າແມ່ນການກະກຽມເນື້ອໃນຂອງທາງຄະນະຮັບຜິດຊອບກໍແມ່ນຮັດກຸມ ແລະ ການປະກອບຄຳຄິດຄຳເຫັນຂອງບັນດາທ່ານກໍຖືວ່າເຈາະຈົງ ແລະ ຖືກຈຸດ. ຊັ້ນກໍອີກເທື່ອໜຶ່ງຂໍສະແດງຄວາມຊົມເຊີຍ ແລ້ວກໍຂໍປະກາດພັກໃນມື້ນີ້. ຂໍຂອບໃຈ.